ເນາະ. ບາດນີ້ໂຕທີສາມແຫຼະ ມັນມີບັນຫາເນາະ. ເຄສທີສາມຊິມາໂຕເຮືອນທ້າວນີ້ ທ້າວໂອຍ. ຂ້ອຍກໍພະຍາຍາມອະທິບາຍໃຫ້ສອງກ້ຳສອງຝ່າຍຟັງ ແຕ່ວ່າຄັນມັນບໍ່ແລ້ວບໍ່ທົ່ວ ຂ້ອຍກໍວ່າເອົາມາຄຸຍກັນຊະ. ມັນບໍ່ໄດ້ໄປເຊີນໜ້າກັນຈັກເທື່ອ. ໃຫ້ມາຄຸຍກັນ. ຄຸຍບໍ່ຄຸຍກໍມັນຈຳເປັນເດ້ພໍ່ເອີຍ ເພາະວ່າລາວໄປຮັບເອົາເງິນຜູ້ໃຫຍ່ແຫຼະ ລາວບໍ່ເຮັດຕາມຈຸດປະສົງຂອງຜູ້ໃຫຍ່. ແຕ່ທີແລກຢູ່ ເພິ່ນຝາກເງິນມາໃຫ້ນີ້ ລາວຮັບປາກວ່າ ຜູ້ໃຫຍ່ວ່າ ເຈົ້າໃສ່ຊື່ແບບນີ້ເດີ ເດັກນ້ອຍສອງຄົນນັ້ນໃສ່ຊື່ ແລະ ຖ້າເຮົາ ເພິ່ນນີ້ເອົາເງິນຄືນກໍໄດ້ຢູ່ ແຕ່ວ່າເພິ່ນຢາກຮູ້ເຫດຜົນທີ່ວ່າເປັນຫຍັງຄືບໍ່ເອີ່ຍຊື່ ບໍ່ເວົ້າຊື່ຕຸກຕິກມິກມາ ຕັ້ງແຕ່ມື້ຊື້ດິນ ຕົ້ນ ຄືບໍ່ບອກຮອດໃນບ້ານຫັ້ນນະ. ສຸດເຈົ້າບໍ່ໄດ້ຖາມກັນບໍ່? ເພິ່ນລະຢາກຮູ້ວ່າບ່າວລາວຊິແກ້ຕົວແບບໃດ ຊິເວົ້າແບບໃດ ຊິອະທິບາຍກັບທຸກຄົນແບບໃດ ເພິ່ນຢາກຮູ້ສ່ຳນີ້. ແລ້ວກໍຊິອະທິບາຍໃຫ້ນາຍບ້ານຟັງຈັ່ງໃດ? ອັນນັ້ນແຫຼະ ບໍ່ໃຫ້ກ່ຽວໃຜ. ເອົາ ບໍ່ກ່ຽວນະ ເລື່ອງ ເວົ້ານີ້ບໍ່ກ່ຽວ ເລື່ອງນີ້ກໍບໍ່ກ່ຽວກັບນາຍບ້ານຢູ່ແລ້ວ. ຖືວ່າມັນມີ ກ່ຽວກັບຜູ້ໃຫຍ່ກັບ ການຖ່າຍຄລິບຖ່າຍຫຍັງນີ້ ມັນເປັນເລື່ອງລະອຽດອ່ອນ. ແມ່ນໆ. ເອົາ ເຮົາກໍລະວັງຄວາມເວົ້າ. ເອົາ ເຮົາຊິເວົ້າຈັ່ງຊີ້ຊະພໍ່. ຊິອະທິບາຍອີກ ຂໍເວົ້າອີກເທື່ອໜຶ່ງ. ຄືວ່າມານັ່ງເປັນຜູ້ລຳ ມານີ້ເພື່ອຫຍັງ ມາຫານາຍບ້ານເດີພີ່ນ້ອງ ຊິອະທິບາຍໃຫ້ຟັງ ທຸກຄົນເຂົ້າໃຈນຳກັນເນາະ FC ເນາະ. ຄືບໍ່ໄດ້ມາວ່ານາຍບ້ານນີ້ເປັນຄົນຜິດເດີ. ຄືມານີ້ເພື່ອວ່າເພິ່ນເປັນຜູ້ຫຼັກຜູ້ໃຫຍ່ຢູ່ນີ້ ແມ່ນ ແລະເຮົາຊິເຮັດຫຍັງລົງໄປຂ້າມໜ້າຂ້າມຕາເພິ່ນນີ້ ມັນບໍ່ຄື ເພິ່ນກໍເປັນຫຼັກເປັນພໍ່ຢູ່ນີ້ເນາະ. ແມ່ນລະວະ? ແມ່ນໆ. ຊິຖືກຊິຜິດກະເຮົາຕ້ອງມາຫາເພິ່ນ. ເພິ່ນເປັນຜູ້ຕັດສິນ ເພິ່ນເປັນຜູ້ຟັງວ່າໂຕໃດມັນຄວນບໍ່ຄວນ. ບໍ່ແມ່ນວ່າເຮົາມາເພື່ອຈີ້ວ່າເປັນຫຍັງເຈົ້າຄືເຊັນໃຫ້ແຕ່ຜູ້ດຽວ ຄືບໍ່ໃສ່ຊື່ ບໍ່ແມ່ນ. ເລື່ອງຄວາມຜິດພາດນີ້ມັນຂຶ້ນຢູ່ກັບຜູ້ຮັບເງິນຈາກຜູ້ໃຫຍ່ ແລະເຈົ້າບໍ່ເຮັດຕາມຈຸດປະສົງຂອງຜູ້ໃຫຍ່ ເຈົ້າມີເຫດຜົນຫຍັງ? ອັນນີ້ເຈົ້າກໍຕ້ອງອະທິບາຍ ໜຶ່ງ ອະທິບາຍໃຫ້ໝູ່ເຂົ້າໃຈ ສອງ ອະທິບາຍໃຫ້ FC ສາມ ອະທິບາຍໃຫ້ ນີ້ແຫຼະ ຫຼັກໆ ກະພໍ່ບ້ານ ຜູ້ທີ່ວ່າເພິ່ນເຊັນໄປແລ້ວ ມັນມີບັນຫາແບບນີ້ແຫຼະນີ້. ມີບັນຫາ ຜູ້ໃຫຍ່ກໍຊິຖາມເພິ່ນວ່າເຊັນແບບໃດ ແມ່ນບໍ່? ນີ້ລະຄືຈຸດປະສົງຂອງຜູ້ໃຫຍ່ ທີ່ເພິ່ນຕ້ອງການ ແລະເງິນເພິ່ນກໍບໍ່ໄດ້ຕ້ອງການ ແລະຫຼັກໆນັ້ນ ຄືວ່າຢາກໃຫ້ອະທິບາຍວ່າ ເປັນຫຍັງຄືບໍ່ໃສ່ຊື່ເດັກນ້ອຍສອງຄົນນັ້ນ? ກາບທັກທາຍສະບາຍດີທຸກຄົນ ສະບາຍດີຜູ້ຫຼັກຜູ້ໃຫຍ່ FC ທຸກຄົນທຸກທ່ານເດີພີ່ນ້ອງເດີ. ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະຕ່າງປະເທດເນາະ ສະບາຍດີທຸກຄົນ. ຕອນນີ້ຕຸສິດກໍໄດ້ເດີນທາງມາຮອດສະຖານທີ່ທີ່ມີເລື່ອງມີຄວາມກັນ ວ່າຊັ້ນຊະເນາະ ທີ່ວ່າບ່ອນທີ່ບໍ່ເຂົ້າໃຈກັນຫັ້ນແຫຼະເນາະ ລະຫວ່າງ ດຽວຢູທູບເບີກັບຢູທູບເບີນຳກໍມີ ແລ້ວກະບ່ອນທີ່ຜູ້ໃຫຍ່ໃຫ້ມາໄກ່ເກ່ຍໃຫ້ພີ່ນ້ອງເນາະ. ກະຖືວ່າດຽວຊິລົງໄປທັກທາຍທາງທີມງານຢູທູບເນາະ ເຂົາ ທີມງານເຂົາ ເບົາວຽງ ເບົາບອດ ເບົາລິ ນີ້ກະຄືທີມງານນີ້ກະຄືທີ່ຜ່ານມາກະເຄີຍຮ່ວມງານກັນຢູ່ພີ່ນ້ອງ. ຖ້າໃຜຈຳໄດ້ ຕອນນັ້ນ ຊ່ວງນັ້ນຕຸສິດກະໄດ້ແກ້ໄຂເລື່ອງຂອງນາງລົດຈະນາເນາະ. ຖືວ່າ ໂອ້ຍ ນາງລົດຈະນານີ້ກະ ໂອ້ ງານໃຫຍ່ ງານຊ້າງ ງານໜັກເລີຍແຫຼະພີ່ນ້ອງ. ກະຍັງເຄຍບັນຫາຈົນຈົບເນາະ. ຖືວ່າໄປຮອດສະພານ ຮອດສະພານໄທລາວ ຮອດເຈົ້າໜ້າທີ່ຕຳຫຼວດລະດັບນາຍພັນນາຍຫຍັງພຸ້ນໃດ໋ ຊ່ວງນັ້ນກໍໄດ້ເນາະ. ແຕ່ກໍຈົນ ຄືວ່າແຫຼະ ເຮົາເຮັດຄວາມດີນີ້ ເຮົາບໍ່ຕ້ອງຢ້ານຫຍັງຫັ້ນນະພີ່ນ້ອງ. ເຮັດໃນສິ່ງທີ່ມັນຖືກ ເວົ້າໃນສິ່ງທີ່ມັນແມ່ນນີ້ ເຮົາບໍ່ຕ້ອງຢ້ານ. ສຳຄັນໃນສະຕິ ສະຕິປັນຍາເນາະ. ຢ່າໃຫ້ອາລົມ ຄວາມໂກດ ຄວາມຢາກຮ້າຍຢູ່ເໜືອສະຕິປັນຍາເຮົາ. ເຮົາເວົ້າກັນດ້ວຍເຫດຜົນ ແມ່ນຫຍັງກໍຕາມເນາະ. ເອົາຄວາມເປັນຈິງ ເອົາສິ່ງທີ່ຖືກຕ້ອງມາເປັນທີ່ຕັ້ງ ແລ້ວກໍເວົ້າກັນແບບຄົນມີສະຕິປັນຍາ ເຫດແລະຜົນເນາະ. ພີ່ນ້ອງ ໄປ ດຽວຊິພາລົງໄປທັກທາຍທີມງານ ທັກທາຍເຂົາຢູທູບສາຍບຸນເນາະ. ກະກ່ອນຈະລົງໄປ ຕຸສິດກະຂໍຂອບໃຈ ຂໍກຳລັງໃຈຈາກ FC ແດ່ເດີເນາະ. ແລ້ວກະສິ່ງທີ່ສຳຄັນກໍຂອບໃຈ ຂອບໃຈເອື້ອຍຈູລີ ແລ້ວກະຂອບໃຈຜູ້ໃຫຍ່ເນາະ ເອື້ອຍພິມ ຂໍອະນຸຍາດເອີ່ຍຊື່ເພິ່ນທັງສອງເດີ ທີ່ວ່າເຊື່ອໝັ້ນເຊື່ອໃຈເນາະ ເຊື່ອວ່າຕຸສິດ ແກ້ໄຂບັນຫານີ້ໄດ້ເນາະ. ຕຸສິດກໍຈະເຮັດໃຫ້ເຕັມທີ່ ແລ້ວກໍເຮັດໃຫ້ດີທີ່ສຸດ ແລ້ວກໍຈະເຮັດບໍ່ໃຫ້ຜູ້ໃຫຍ່ຜິດຫວັງ. ສິ່ງທີ່ສຳຄັນ ຕຸສິດຈະເຮັດດ້ວຍຄວາມຈິງໃຈ ເຮັດຕາມຈຸດປະສົງຂອງຜູ້ໃຫຍ່ທຸກໆທ່ານເນາະ. ເຮັດດ້ວຍຄວາມເປັນຈິງ ຈະບໍ່ ຮັບປາກແລ້ວຈະເຮັດຕາມທີ່ຜູ້ໃຫຍ່ບອກໃນສິ່ງທີ່ມັນຖືກເນາະ. ຜູ້ໃຫຍ່ທ່ານໃດບອກໃນສິ່ງທີ່ມັນຖືກ ເຮົາກະເຮັດ. ຖ້າວ່າຜູ້ໃຫຍ່ບຸກຄົນໃດເນາະ ຖ້າວ່າເພິ່ນເອົາໃຈເກີນໄປ ເພິ່ນອັນນັ້ນເກີນໄປ ເຮົາກະຖອຍ ແຕ່ເຮົາກະມີວິທີໃນການຖອຍ ພີ່ນ້ອງເນາະ ໃຫ້ແບບນັ້ນເນາະ. ກະຂອບໃຈເອື້ອຍເນາະ ທັງສອງທີ່ເຊື່ອໝັ້ນ ແລະກະໃຫ້ແກ້ໄຂບັນຫາໃຫ້ ແລະ ຕຸສິດກະມາດ້ວຍສັນຕິເດີພີ່ນ້ອງ ມາດ້ວຍສັນຕິ ບໍ່ໄດ້ມາແບບນັກເລງ ບໍ່ໄດ້ມາແບບເບັ່ງອຳນາດບາດໃຫຍ່ ບໍ່ໄດ້ມາແບບນັ້ນ ມາດ້ວຍການລົມເຈລະຈາເວົ້າກັນຢ່າງມີສັນຕິ ດ້ວຍຄວາມຮັກແພງພີ່ນ້ອງເນາະ ໃຫ້ມັນຈົບລົງດ້ວຍດີ ວ່າຊັ້ນຊະເນາະ. ໂອເຄພີ່ນ້ອງ ດຽວຕຸສິດຈະລົງໄປທັກທາຍເນາະ ສະບາຍດີທຸກໆຄົນເນາະ ແລ້ວກະໂອ້ລົມກັນເນາະ ວ່າມັນເກີດອີ່ຫຍັງຂຶ້ນເນາະ. ໄປ ໂອ້ຍ ເນາະທຸກຄົນ. ໂອ້ ອັນນີ້ບໍ່ແມ່ນລົດບ່າວບອດບໍ່ນີ້ເນາະ? ລົດບ່າວບອດບໍ່ນີ້? ສົງໄສແມ່ນລົດບ່າວບອດບໍ່ນີ້? ໂອ້ ລົດບ່າວລິ. ໂອ້ ບ່າວລິ ເອົາລົດເກັງປ່ຽນແລ້ວບໍ່? ປ່ຽນຄັນນີ້ແລ້ວບໍ່? ໂອ້ ເນາະ ຖືວ່າຕຸສິດໄດ້ມາຄັ້ງແລກເດີພີ່ນ້ອງ ຄັ້ງແລກທີ່ໄດ້ມາສະຖານທີ່ແຫ່ງນີ້ ເພາະວ່າຕອນທີ່ຕຸສິດມາຖ່າຍຢູ່ບ້ານດົງໝາກແງວນີ້ ບໍ່ໄດ້ເຂົ້າມາໄກປານນີ້ພີ່ນ້ອງ ຮອດແຕ່ເຮືອນບ່າວໝານຢູ່ທາງນອກເນາະ ແມ່ນບໍ່? ເຮືອນບ່າວໝານຢູ່ທາງນອກນີ້ເນາະ. ຕອນນັ້ນຄືວ່າປະສົບວ່າແຖວນີ້ນີ້ ຄິດວ່າຍັງເປັນປ່າຢູ່ເດ້ພີ່ນ້ອງ. ຄິດວ່າຍັງເປັນປ່າຢູ່. ຂ້ອຍກໍບໍ່ຮູ້ວ່າເຮືອນໃຜເປັນເຮືອນໃຜພີ່ນ້ອງ ຕ້ອງຖາມນາຍພານທີ່ເພິ່ນມາກ່ອນແຫຼະ ຜູ້ທີ່ເພິ່ນມາບຸກເບີກປ່າແຖວນີ້ເນາະ ເປັນຈັ່ງໃດ ຢູ່ໃສພີ່ນ້ອງເອີຍ? ໄປທັກທາຍສະບາຍດີກັນກ່ອນ. ລົດເຮົາກໍແດດແດ່ເນາະ. ມັນ ເອົາ ສະບາຍດີເດີທຸກຄົນ. ສະບາຍດີທຸກຄົນທຸກທ່ານ. ປາໂທ້ ຫຍັບມາພີ້ນາເອີຍ. ໂອ້ ຄືມີຂອງ. ລາວບໍ່ເຄີຍມາເນາະ. ບໍ່ໄດ້ບໍ່. ແມ່ນວ່າເຂົ້າໄປລ້າງບໍ່ໄດ້ ບໍ່ເຄີຍມາ. ເອົາ ເອົ້າ ສະບາຍດີທຸກຄົນເດີ. ສະບາຍດີ ເພື່ອຊິໄດ້ພໍ້ກັນເນາະ ບ່າວບອດ ພີ່ນ້ອງ ບ່າວບອດ ບ່າວໂອລິ. ເປັນຈັ່ງໃດຄືໄດ້ພໍ້ກັນບັດນີ້? ບຸນເນາະ ບຸນນຳພາ. ຈັກບຸນຈັກເວນຈັກກຳ. ບ່າວບອດ ບ່າວໂອລິ ບ່າວວຽງ. ນ້ຳ ຊື້ເອົາ ຝາກໃຫ້ກິນ. ກິນນ້ຳກ່ອນ ກ່ອນອື່ນມັນຄໍແຫ້ງແລ້ວກ່ອນຊິເວົ້າກັນ. ເຮືອນໃຜອັນນີ້? ເຮືອນບ່າວໂອລິມາເຮັດໄວ້ບໍ່? ບໍ່ ຫຼັງນີ້ນະບໍ່ແມ່ນ ເຮືອນກຳລັງຊິເຮັດ ກຳລັງຊິເຮັດ. ອໍ ກຳລັງຊິສ້າງໃຫ້ເພິ່ນຕົວໃໝ່. ອໍ ແຕ່ວ່າຕຽມພ້ອມຫັ້ນນະ ຕຽມຄວາມພ້ອມ ສັ່ງເສົາສັ່ງຫຍັງມາແລ້ວ. ອັນນີ້ກະເປັນຄອບຄົວທີ່ບ່າວໂອລິຊ່ວຍເຫຼືອ. ໂດຍ ຊ່ວຍເຫຼືອ ເບິດທີມງານນີ້ແຫຼະເນາະ. ເບິດທີມງານເຮົາມາຖ່າຍນີ້ລະ ຊ່ອຍກັນ. ຢ້ານວ່າເປັນເຮືອນເປັນຖຽງທີ່ທີມງານຢູທູບມາເຮັດໄວ້ ໄວ້ນອນຫຼິ້ນ. ເຕັມຢູ່ນີ້ເດ້. ຢູ່ນີ້ຍາມຕັ້ງແຕ່ມາເຮັດເຮືອນນ້ອງແຕ ເຮັດເຮືອນຍາຍແກ້ວ. ແນະນຳດູ ໃສ່ໄມໃສ່ກໍໄດ້ ເບົາຫຼີກໍໄດ້ ປ້າກໍໄດ້. ໃຊ້ເຮືອນນ້ອງແຕຫຼັງໃດ? ຫຼັງນີ້ ຫຼັງທີ່ມົນໆນີ້. ໂອ້ ຫຼັງມົນໆນະເນາະ. ເຮືອນຫຼັງນັ້ນເປັນແມ່ເຖົ້າແກ້ວ ຄືລາວແມ່ເຖົ້າແກ້ວ ເຈົ້າຄືຊິບໍ່ຈັກດອກ. ເຮືອນຫຼັງນີ້ເດ້? ເອື້ອຍເທືອງ ສາວເທືອງ. ສາວເທືອງນີ້ບໍ່? ໂດຍ. ສະບາຍດີເດີສາວເທືອງ. ສາວໄດ້ຫັ້ນນາຍສິດ. ໂສດບໍ່? ໂສດ. ໂອ້ ໂສດແຕ່ມີແຟນ. ເຮືອນສາວເທືອງເນາະ. ໂດຍ. ແລ້ວບັດນີ້ເຮືອນທີ່ມັນເປັນປະເດັນຢູ່ນີ້ ມັນຫຼັງໃດນີ້ ເບົາຫຼີ? ທີ່ວ່າຜູ້ໃຫຍ່ໃຫ້ມາແກ້ໄຂບັນຫາຫັ້ນນະ. ຕາມຂ້ອຍຟັງໃນຄລິບ ໜ້າຈະເປັນເຮືອນຫຼັງນັ້ນ ເຮືອນເພິ່ນກຳລັງກໍ່ສ້າງນະ. ທາງຫຼັງນີ້ບໍ່? ແມ່ນ ເຮົາກໍບໍ່ຮູ້ດອກບັນຫາຫຍັງນະ ເພາະວ່າເຮົາບໍ່ໄດ້ ບໍ່ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ໂດຍຕົງໂຕນີ້. ກໍໜ້າຈະແບບນັ້ນຫັ້ນນະ ໜ້າຈະເຂົ້າໃຈນຳກັນ ທາງຫຼັງນີ້ແຫຼະເນາະ. ໂດຍ. ດິນນີ້ມັນກວ້າງເຕີບບໍ່ ດິນທີ່ເພິ່ນຊື້? ຄ່າຫຼັກຫັ້ນບໍ່? ເຊືອກຟາງນະບໍ່? 10 ຄູນ 20 ບໍ່? 10 ຄູນ 20. 10 ຄູນ 20 ປະມານນີ້. 10 ຄູນ 20 ທາງໜ້ານີ້ 10 ເນາະ ຍາວເຂົ້າໄປນີ້ 20. ແມ່ນ. ກໍຊິແມ່ນທາງຫຼັງພຸ້ນແຫຼະພີ່ນ້ອງເອີຍ ພຸ້ນ ຊິແມ່ນຫຼັກເສົາຕົວນັ້ນແຫຼະເນາະ ບ່ອນເຊືອກຟາງມັດນະເນາະ. ເອົ້າ ບັດມື້ທີ່ມາຊື້ ຊຸມເຈົ້າບໍ່ໄດ້ມາຊື້ ບໍ່ໄດ້ເບິ່ງນຳບໍ່ຊະ? ບໍ່ ບໍ່ໄດ້ມາ. ເຊົ້ານະ ເຊົ້າໂພດ 6 ໂມງ ມາບໍ່ທັນ. ກໍຊິຖາມແມ່ນນະທຸກຄົນເນາະ ຂ້ອຍຊິຖາມ ກໍຄິດວ່າຢູທູບຢູ່ນີ້ຄືຊິຖ່າຍນຳກັນເນາະ ແຕ່ລະເຂດຫັ້ນນະ. ຄືແຕ່ເກົ່າເນາະ. ແມ່ນໆໆໆ ກໍຄືທີ່ຜ່ານມາຫັ້ນແຫຼະ ທີ່ເຮົາໄປພຸ້ນມາພີ້ ກໍຄືວ່າຖ່າຍດ້ວຍກັນຫັ້ນນະ ກໍເລີຍຖາມ. ກໍຖືວ່າຊຸມເຈົ້າກໍບໍ່ຮູ້ນຳເນາະ. ຄືວ່າເວົ້າ ຮັບຮູ້ ເວົ້າງ່າຍໆຊະ ແຕ່ໂຕນີ້ ລາຍລະອຽດເລີຍ ຮັບຮູ້ເລື່ອງອັນວ່າຊິຊື້ນະ ມື້ວ່າຊິຊື້ນະ. ໂດຍໆ ແຕ່ວ່າເນາະ ແມ່ນໆ ເພາະວ່າມັນເຊົ້າ ເພິ່ນກໍວ່າຢູ່ 6 ໂມງ 6 ໂມງເຊົ້າ ມື້ອື່ນ ເພິ່ນເວົ້າອອກໃນຄລິບ ແລ້ວກໍແຈ້ງຂ້ອຍຜູ້ມີຫຸ້ນສ່ວນ ແລ້ວກໍທັງບ່າວແສນຫັ້ນນະ ແຕ່ຄົນອື່ນນັ້ນລາວບໍ່ໄດ້ເວົ້າເນາະ ຄືລາວເວົ້າເນາະ. ໂອ້ ຂ້ອຍກໍມີສົມທົບຢູ່ ຂ້ອຍກໍບໍ່ຮູ້ຄືກັນ. ແຕ່ວ່າເຈົ້າລາວບໍ່ໄດ້ບອກບໍ່? ບໍ່. ບ່າວບອດນີ້ກໍມີຕິ? ມີ. ບ່າວວຽງ ບ່າວແສນເນາະ. ແມ່ນ ສາມຄົນ ຖືວ່າບໍ່ໄດ້ມີໃຜມາຮ່ວມໃນເປັນສັກຂີພະຍານ. ຂ້ອຍເຫັນເຈົ້າຈົ່ມ ເຈົ້າຈົ່ມຫຍັງຢູ່ລົດ ເຈົ້າຈົ່ມຫຍັງຜູ້ດຽວ ແມ່ນບໍ່ແມ່ນ? ຮະ? ເຈົ້າໄປຈົ່ມຫຍັງຢູ່ລົດຜູ້ດຽວຈ້ະ? ເລື່ອງຂອງເລື່ອງກະ ບັດນີ້ເວົ້າຫຼາຍມັນຊິເປັນເລື່ອງເພິ່ນ ຖ້າຟັງເຈົ້າແກ້ກ່ອນ ຂ້ອຍຢາກ ຖ້າກະຜູ້ແຫຼະ ຜູ້ໃຫຍ່ຢູ່ນຳບ້ານນີ້ແຫຼະມາແກ້ໄຂ. ເພາະວ່າຄັນຊິຄ່ອຍເວົ້າອອກໄປ ມັນຊິເປັນການຮື້ຟື້ນເລື່ອງ ໃຫ້ເວົ້າໃຫ້ມັນຈົບມື້ນີ້ເນາະ. ແມ່ນ ເອີ້ນກັນມາລົມມື້ນີ້ ຈົບໃນມື້ນີ້. ຈຸດປະສົງຂອງເຈົ້າມາມື້ນີ້ກໍຄືຜູ້ໃຫຍ່ໃຫ້ມາແມ່ນບໍ່? ແມ່ນແຫຼະ ຂ້ອຍມາໃນນາມຜູ້ໃຫຍ່ເດີ ສົ່ງມາ ຂ້ອຍກໍບໍ່ໄດ້ມາມົ້ວຊົ່ວດອກ. ກໍມາຖາມໃຫ້ເພິ່ນ ເວົ້າຊັ້ນສາ. ບໍ່ແມ່ນ ຢ້ານມີຄົນຖາມວ່າເຈົ້າມາຫຍັງ ເຈົ້າບໍ່ເຄີຍມາຖ່າຍຢູ່ນີ້ຫັ້ນນະ. ມາແລ້ວເດ້. ເບິ່ງ ສົມມຸດຂ້ອຍຊິຖາມນີ້ ເຈົ້າມາຫຍັງຈັ່ງຊີ້ ແບບນີ້ບໍ່? ແມ່ນ ເຈົ້າມາຫຍັງ ເຈົ້າບໍ່ໄດ້ຮູ້ເລື່ອງຫຍັງ ເຂົາວ່າ. ໃນບ້ານເພິ່ນແຊັດມານະເມື່ອກີ້. ໄປຫາເພິ່ນຢູ່ເຮືອນເພິ່ນບໍ່? ແມ່ນ. ກໍຮູ້ແລ້ວ. ມາຕາງໜ້າຜູ້ໃຫຍ່ ຕາມທີ່ໄດ້ຍິນທາງລາວເວົ້າ. ແມ່ນລະ ແມ່ນລະ ແມ່ນລະ. ແມ່ນ ຄືຊຸມເຮົາເບິດຢູ່ຄົນນີ້ກໍມາຕາງໜ້າຜູ້ໃຫຍ່ຄືກັນເນາະ. ແມ່ນໆໆ ພາລະກິດ ໃຜພາລະກິດມັນ ແຕ່ວ່າມັນຄົນລະພາລະໜ້າທີ່ ແຕ່ວ່າມື້ນີ້ເຮົາກໍຊິໄປນັ່ງເປັນສັກຂີພະຍານນຳກັນ. ແມ່ນໆ. ໄດ້ທີ່ ເພື່ອໄດ້ກໍ ໄປກໍໄປ ໄປ. ລົດຂີ່ໄປເລີຍບໍ່? ລົດຂ້ອຍ ໄວ້ນີ້ກໍໄດ້ ໄວ້ນີ້ກໍໄດ້ ບໍ່ມີມັນຈົບ. ໂອ້. ທີ່ເຮືອນລາວນີ້ ຄັນຂວ້າມຫົວໄດ້ໂດດຫົວເລີຍນີ້. ຝາກແດ່ເດີສາວເທືອງ ລົດຂ້ອຍເດີ. ດຽວໄປບອກໜຸ່ມໂບກ່ອນເດີ. ໄປຊະ ເອົາໄມ້ໃຫ້ແດ່ ເອົາໄມ້ໃຫ້ແດ່ ເບົາຫຼີ. ນ້ຳກໍຊິໄດ້ຖືໄປໃຫ້ເພິ່ນຢູ່ພຸ້ນແຫຼະເນາະ. ແມ່ນ. ເອົາໄວ້ຢູ່ພີ້ກໍໄດ້ແພັກໜຶ່ງ ເອົາແພັກໜຶ່ງໄປ. ພີ່ນ້ອງ ໂຕນີ້ນີ້ເປັນເຮືອນຂອງນ້ອງແຕເນາະ ນ້ອງແຕ ແຕ່ກີ້ຢູ່ບ້ານໂນນສັນພຸ້ນເດ້ພີ່ນ້ອງເອີຍ. ແຕ່ກີ້ຢູ່ບ້ານໂນນສັນ ເອົານ້ອງແຕນ້ອງໄລເນາະ ນ້ອງແຕນ້ອງໄລ. ໄປບໍ່ແອນ ໄປບໍ່? ມາ ໄປພັກນຳກັນບໍ່ແອນ? ເດີນທາງຍ່າງເອົາເດ້ພີ່ນ້ອງເອີຍ ລົດຈອດໄວ້ຢູ່ນີ້. ຍ່າງແດ່ ວ່າດອກ ບໍ່ຢາກຍ່າງຈັກນີ້. ບໍ່ ຂ້ອຍວ່າລົດບ່າວບອດຊະດອກ ມັນຈະຄືກັນເນາະ. ຄ້າຍກັນ ມາອີກເດີ. ພໍແລ້ວ ເອົາໄປດຽວ ມັນແພງນຳແກະເນາະ. ແຕ່ວ່າລົດບ່າວບອດນີ້ມັນຊິເປັນແມັກແຕ່ງເນາະ. ແມ່ນ ລົດຂ້ອຍມັນເປັນວີໂກ້ ໂຕນີ້ເປັນວີໂກ້ເດ້ ວີໂກ້ເດ້. ໂອ້. ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້? ເຂົ້າເຊົ້ານີ້ຮະ? ເຂົ້າກິນແລ້ວ. ເຫຼືອແຕ່ ເຂົ້າທ່ຽງ. ທ່ຽງ ເລີ່ມທ່ຽງແລ້ວ ມັນແດດແລ້ວນະ 10 ໂມງມັນກໍໄດ້. ອັນນີ້ເປັນນາຍພານເດີພີ່ນ້ອງ ຈຸເພິ່ນນີ້. ໃຫ້ບ່າວວຽງໄຊໄດ້ເປັນນາຍພານຜູ້ດຽວໄດ້. ນາຍພານເພິ່ນມາທາງແຖວນີ້ນະ. ແປນເບິດແລ້ວເດ້ນີ້. ແຕ່ວ່າທາງເຂົາມາແປນລົດ ນາຍພານ ກັບນາຍພານເດ້ ບໍ່ເຂົ້າໃຈກັນບາດນີ້. ບໍ່ແມ່ນເດ້ ອາຈານ ເລື່ອງຂອງຜູ້ໃຫຍ່ໄດ໋. ຖືວ່າບໍ່ເຂົ້າໃຈກັນ ຜູ້ໃຫຍ່ບໍ່ເຂົ້າໃຈກັນເລັກນ້ອຍເນາະ. ແມ່ນໆ ຫາແກ້ໄຂໃຫ້ໄດ້ພີ່ນ້ອງເອີຍ. ກະເວົ້າໄປເຮຮາໄປນຳທຸກຄົນ ຢ່າໄປອັນນັ້ນຫຼາຍ ຈົນໃຫ້ມັນຊິ ຕຶງຄຽດ ຕຶງຄຽດໃສ່ກັນ. ເອົາຄວາມຖືກຕ້ອງຊະ ບໍ່ແມ່ນວ່າມາເພື່ອຜິດໃຜໄດ໋. ແມ່ນ ມາເພື່ອຄວາມຖືກຕ້ອງ ຂ້ອຍເວົ້າແລ້ວໃນລົດ ບໍ່ໄດ້ມາຜິດມາຮ້າຍ ຄົນຄືເກົ່າ. ແມ່ນໆ ມາເພື່ອລົມກັນ ແນວໃດມັນຖືກ ມັນຊິຖືກ ມັນຊິລົງລອຍກັນເນາະ. ແມ່ນ. ນີ້ເຮືອນນາຍບ້ານເນາະ. ນີ້ດິ ທາງຈອດລົດເນາະ. ແມ່ນ ໃສ່ລົດ ນີ້ກໍໄດ້ນີ້. ອຶດໄປຊັງບ່ອນຈອດ ມື້ແນ່ ຊຸມເຈົ້າວ່າບໍ່ມີບ່ອນຈອດລົດ. ນີ້ເດ້ທາງ ທົ່ວເນາະ ເນາະ ບ່າວວຽງນີ້ ໂອ້ຍ ມາຈອດນີ້ກໍໄດ້ຄືເກົ່ານະ ມັນບໍ່ໄດ້ມີຮົ່ມ ລາວກໍໄດ້. ເຈົ້າຊິໄປເອົາບໍ່? ຢ່າແລ້ວ ມາຮອດແດ່ເນາະ. ເຫັນໄວ້ ຍ່າງມາຮອດແລ້ວ ບ່າວວຽງກໍໄດ້. ສະບາຍດີ ສະບາຍດີ ສະບາຍດີເດີ. ໃຫ້ເພິ່ນນີ້ເດີ ນ້ຳຂຶ້ນມາເດີ. ທາສີເດ້ ຂໍໃຫ້ເຮືອນນີ້ມັນຈັ່ງຂາວຄັກ. ຫຼືມັນທາໄປດົນແລ້ວບໍ່? ຂໍອະນຸຍາດເດີ ພໍ່ເດີ. ທາລະສົງໄສສີຫວຽດ. ທາລະຕາຍໄວ້ເນາະ. ສົງໄສຂອງຫວຽດ. ຕັ້ງໃສ່ມັນຈັ່ງຊິ ຕັ້ງຫັ້ນກໍໄດ້. ມັນຈັ່ງຊິບໍ່ຍ້ອນແສງຂອງເຮົາ. ຂໍອະນຸຍາດຕັ້ງຢູ່ນີ້. ຊຸດປະມານນັ້ນເດ້. ສະບາຍດີເດີ ພໍ່ເດີ. ຊຸດປະມານນັ້ນເດີ. ນັ້ນຕຸ ຈັ່ງຕັ້ງພຸ້ນຈ້ະ. ຮະ? ຕັ້ງ ມັນຍ້ອນແສງເລີຍ ຕັ້ງນີ້ກໍໄດ້ ບໍ່ເປັນຫຍັງ. ຕັ້ງຢູ່ນີ້ມັນແສງ. ມຶງໄປຫາຕັ້ງກ່ອນ. ມຶງເປັນແຂກ ມຶງໄປຫາຕັ້ງ. ຕັ້ງເອົາໄປ ນີ້ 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 ໃກ້ໆ ນີ້ກໍມີ. ບໍ່ ມັນຄ່ອຍດື້ເອົາຢູ່ນີ້ກໍໄດ້. ນ້ຳກິນ ທາງຫຼັງມີຢູ່ ໄປເອົາ ເອົາມາຈະມັນພໍຄົນພຸ້ນ. ໂອ້ ຄັກໄດ້ຊະ. ໂອ້ຍ ຂອບໃຈ ຂອບໃຈ. ຄົນເຂົ້າຮ້ານຫວຽດ. ອໍ ມີຄົນເຂົ້າຮ້ານຫວຽດ. ເອົາແລ້ວ ສ້າງເປັນແທ້ນະ. ຈັບຮຽບຮ້ອຍບໍ່? ຈັບເລີຍ. ຄົນໃນບ້ານນີ້ບໍ່? ແມ່ນ. ໂອ້ ກ້ອງວົງຈອນເຂົາຫ້າຫົກໂຕ ມັນທັບຈົນໝົດ. ເອົາເລີຍ ບໍ່ເຮັດເລີຍບັດນີ້. ໝົດແລ້ວ ໄດ້ ໄດ້ ໄດ້. ທັບກ່ອນຈັ່ງເຂົ້າບໍ່? ມັນກໍຍັງມີຂາຍໜ້າວ່າເຂົາໂຫຼດແຕ່ໂທລະສັບໄວ້. ມັນກໍເຫັນໜ້າເຂົາແລ້ວເນາະ. ແຕ່ມັນເຂົ້າຜ່ານໄປແລ້ວ ມັນເຂົ້າ ໂຕມັນບັນທຶກໄວ້ເດ້. ຕອນເຂົາຍັງບໍ່ໄດ້ທຸບ ມັນກໍຊິບັນທຶກໄວ້ແລ້ວ. ບັນທຶກໄວ້ຢູ່ເນາະ. ເຂົາຍັງໃຊ້ຖ່າຍ ໄປນັ່ງເຈົ້າບໍ່ແມ່ນ ບໍ່ໄດ້ ຂ້ອຍບໍ່ເຂົ້ານັ່ງໄດ້ ຂ້ອຍຄົນບໍ່ຫຼໍ່ ຫັ້ນນະ. ທາງບ່າວລາວມາ ໃຊ່ ບ່າວລາວມາ ຍັງຢູ່ເຊໂນ ໂທໃສ່ເພິ່ນກິນ ບໍ່ ຢູ່ເຊໂນພຸ້ນ. ເອົາລະ ເປັນຈັ່ງໃດ ແມ່ນ ຕ້ອງຖ້າເພິ່ນກ່ອນ ເພິ່ນຍັງບໍ່ມາ. ຢາກວ່າຊັ້ນແຫຼະເນາະ. ແມ່ນໆ ພາລູກເພິ່ນໄປຫາໝໍ. ຖ້າກ່ອນເພິ່ນວ່າ ພາລູກໄປຫາໝໍເພິ່ນ ຢູ່ເຊໂນ. ຍັງບໍ່ລະ ຈັ່ງວ່າແຫຼະ ນ້ອງພໍ່ ລອງໂທ ບໍ່ ຈະບໍ່ໄດ້ງ່າຍບໍ່ໄດ້ເນາະ. ທາງພໍ່ລອງໂທຫາເພິ່ນອີກເທື່ອໜຶ່ງ. ບໍ່ຄືໄດ້ໄປຍ້າຍຄວາຍນະ. ຫາໝໍ ຂໍອະນຸຍາດເດີທຸກຄົນເດີ ເພື່ອນັ້ນເນາະ ຄຳບໍ່ນັ້ນກະ ຈັກໜ້ອຍຈັ່ງມາລົມກັນບໍ່ ຄືວ່າແນວໃດ? ນີ້ກໍໄດ້ບ້ານເລີຍພີ່ນ້ອງ. ແມ່ນ. ຈຸດມຸ່ງໝາຍຫັ້ນວ່າແນວໃດ? ກະ ຖາມເຂົາເຈົ້າກ່ອນເບິ່ງ. ຂໍອະນຸຍາດເນາະ ພໍ່ເນາະ ໃນນາມທີ່ວ່າເຮົາກໍບໍ່ເຄີຍມາຈັກເທື່ອດອກ ນັບຖືຮັກແພງມາຍັງຜູ້ໃຫຍ່ບ້ານເນາະ. ເຈົ້າ. ບ້ານໜອງໝາກແງວເດ້ເນາະ. ໂດຍ. ກະຜູ້ໃຫຍ່ເພິ່ນໃຫ້ຂ້ອຍມາຖາມນາຍບ້ານເບິ່ງ ຈຸດປະສົງກະເລື່ອງທີ່ດິນບໍ່? ແມ່ນ. ຂໍເອີ່ຍຊື່ແລ້ວເນາະ ບັດນີ້ເນາະ ມາຮອດແລ້ວ. ແມ່ນ. ພໍ່ ທີ່ດິນຂອງທ້າວໂອບໍ່? ທ້າວໂອ ທ້າວໂອຍ ທ້າວໂອຍບໍ່? ໂອ້ ກະ ໂອ້ ທີແລກນັ້ນ ເຈົ້າຂອງເງິນນີ້ເພິ່ນ ຕອນໃຫ້ຊື້ນີ້ເພິ່ນວ່າ ໃຫ້ໃສ່ຊື່ຮ່ວມກັນສາມຄົນ. ທັງນ້ອງເພິ່ນນຳ ເພິ່ນວ່າ ນ້ອງເພິ່ນນຳ ນາງຫຍັງ ນາງຕຸກ ນາງຕິກໝົດ ນາງຕິກ ນາງມິກ ນາງຕິກກັບນາງມິກ. ຈຸດປະສົງເພິ່ນແບບນີ້ ຜູ້ທີ່ວ່າເພິ່ນຝາກເງິນມາໃຫ້ຫັ້ນນະພໍ່. ແຕ່ວ່າຫຼັງຈາກທີ່ວ່າບ່າວລາວເພິ່ນຮັບເງິນເນາະ ຂໍເອີ່ຍຊື່ເພິ່ນຊະ ແລະ ມື້ໄປຊື້ ແລະ ແມ່ນວ່າ ຄືຕອນນີ້ນະ ແມ່ນຊື່ນ້ອງສອງຄົນນະບໍ່ມີບໍ່? ບໍ່ມີໃນໃບຊື້ຂາຍດອກບໍ່? ບໍ່ມີເນາະ. ບໍ່ ບໍ່ມີ. ແລະບັດນີ້ຜູ້ໃຫຍ່ຖາມ ເພິ່ນກະວ່າໃສ່ບໍ່ໄດ້. ຜູ້ໃຫຍ່ເພິ່ນກະເລີຍໃຫ້ເຮົານີ້ມາຫານາຍບ້ານວ່າ ມັນແມ່ນແທ້ບໍ່ ຕາມທີ່ບ່າວລາວວ່າໃສ່ບໍ່ໄດ້ ແລະມັນເປັນຍ້ອນຫຍັງຫັ້ນນະ. ແລະເຫດຜົນຕົວນີ້ ເງິນຫຼາຍປານໃດ? ເງິນນັ້ນ 55,000 ບໍ່ ເພິ່ນຊື້ດິນ. ແມ່ນ ເງິນ 55,000 ຊື້ດິນ ແຕ່ວ່າເງິນສ່ວນຕົວນີ້ກໍຄື 20,000 ເນາະ ແມ່ນບໍ່? ສ່ວນຂອງເພິ່ນນະ 20,000. 20,000 ແຕ່ເວົ້າງ່າຍໆ ເພິ່ນວ່າຖ້າວ່າເພິ່ນນະເປັນຄົນເລີ່ມແລກຫັ້ນນະ ເພິ່ນນະເປັນຫຼັກ ຖ້າວ່າບໍ່ມີເງິນ 20,000 ຂອງເພິ່ນ ແມ່ນ ເລີ່ມຕົ້ນນີ້ກະດິນຕອນນີ້ກໍຄືຊິບໍ່ໄດ້ຫັ້ນນະ. ແຕ່ເພິ່ນໜ້າທີ່ໃດກໍເພິ່ນແບບເສີບໆລົງເງິນໄວ້ກ່ອນເພິ່ນວ່າ. ແມ່ນ ເພິ່ນມີຢູ່ແລ້ວໃນ 55,000 ນະ ເພື່ອເພິ່ນຢາກໃຫ້ຫຼາຍຄົນເຮັດບຸນຮ່ວມກັນ ຄັນບໍ່ມີກໍເພິ່ນຊິຊື້ຜູ້ດຽວເພິ່ນກໍໄດ້ ເພິ່ນວ່າ. ບາດນີ້ແຫຼະກໍເລີຍມີທີ່ມານຳກັນນີ້ກໍຄືມີສ່ວນຮ່ວມເບິດແລ້ວວ່າ ໃນການຊື້ດິນເງິນນະ. ຂ້ອຍໄດ້ໄປທາງບ່າວບອດ ບ່າວບອດເນາະ ຖືວ່າຜູ້ສົມທົບ. ອ້າວ ຄືບໍ່ນັ່ງ ມາຕັ້ງກ້ອງ ເດ້ ມານັ່ງພີ້ເດ້ ບ່າວບອດ. ມານັ່ງໄປທາງບ່າວຕູ້ຈິດພຸ້ນກໍໄດ້. ອັນນີ້ກໍມາຮັບຟັງນຳກັນເນາະ. ໂອເຄ ກໍເລີຍວ່າຂໍຄວາມຄິດເຫັນນຳທາງພໍ່ບ້ານນີ້ແຫຼະ ຊິວ່າຈັ່ງໃດຫັ້ນນະ. ປຶກສາກໍແມ່ນ. ໂດຍ ແມ່ນ ແມ່ນໆ ຫຼືວ່ານັ້ນນະ ຫຼືວ່າ ມາປຶກສາ ມາປຶກສາເນາະ. ແມ່ນ ອັນນີ້ໝົດເທົ່ານັ້ນບໍ່ແມ່ນວ່າ. ໂດຍ ແມ່ນແຫຼະ. ໝົດ ມັນຄ່າແຕ່ເງິນນີ້ເນາະ. ແມ່ນ ວ່າເປັນຫຍັງຄືບໍ່ໃສ່ຊື່ເດັກນ້ອຍສອງຄົນນັ້ນໃສ່ນຳ? ຈຸດປະສົງຂອງຜູ້ໃຫຍ່ ເວົ້າງ່າຍໆ. ເອົາອັນນີ້ ໂດຍ ໂຕນີ້ນະ ກ່ອນອື່ນລະຂໍນັບຖືເບິດ. ໂດຍ ໂດຍ ລຸ້ນລູກ. ໂດຍ ເນາະ ເບິດລຸ້ນ ຫຼານຊະ ຫຼານກໍໄດ້ ເນາະ. ລູກກົກເຮົາກໍຊິລະດັບນີ້ແຫຼະ. ແມ່ນ ເນາະ ລຸ້ນລູກ ລຸ້ນດຽວ ອັນນີ້ເນາະ ເອົາທີ່ວ່າ ໂຕນີ້ເນາະ ຄືຂ້າພະເຈົ້ານະ ສິ່ງທີ່ໄດ້ນຳພວກລູກພວກຫຼານນະກໍໄດ້ ອັນນີ້ຂໍຊົມເຊີຍຊະກ່ອນ ໄດ້ມາແລ້ວ ໃຫ້ຊ່ອຍອັນຮົ້ວ ໂດຍ ເນາະ. ອັນນີ້ຈຸດດີເນາະ. ຈຸດດີທີສອງ ຄືແທ້ເຈົ້ານະ ມາຢູ່ໃນດົງໝາກແງວນະ ປະຊາຊົນບ້ານຂ້ອຍໄດ້. ຈຸດດີຕົວທີສອງ ໄດ້ກໍຢ່າຫຍັງ ປະຊາຊົນບ້ານຂ້ອຍໄດ້. ອັນນີ້ກໍຖືວ່າຈຸດດີຂອງແທ້ເຈົ້າ ບຸນຄຸນ ສ້າງຄວາມດີເນາະ. ສ້າງຄວາມດີເນາະ. ບັດນີ້ຕົວທີສາມແຫຼະ ມັນມີບັນຫາເນາະ. ເຂດທີສາມຊິມາໂຕເຮືອນທ້າວນີ້ ທ້າວໂອຍ. ຂ້ອຍກໍພະຍາຍາມອະທິບາຍໃຫ້ສອງກ້ຳສອງຝ່າຍຟັງ ແຕ່ວ່າຄັນມັນບໍ່ແລ້ວບໍ່ທົ່ວ ຂ້ອຍກໍວ່າເອົາມາຄຸຍກັນຊະ. ມັນບໍ່ໄດ້ໄປເຊີນໜ້າກັນຈັກເທື່ອ. ໃຫ້ມາຄຸຍກັນ ຖືກ ຄຸຍກັນແລ້ວເອົາບ່ອນມັນແລ້ວ ຕົວໃດຊິລົງລອຍກັນເນາະ. ຂ້າພະເຈົ້ານີ້ບໍ່ມີສິດຕັດສິນ ແຕ່ມີແຕ່ຄຳແນະນຳບ່ອນມັນຖືກເນາະ. ໂດຍ ຢູ່ໃສກໍໄດ້ ເຮົາບໍ່ແມ່ນ ເນື້ອຫາສາລະຕື້ນເລິກບາງ ເຮົາກໍຍັງບໍ່ຮູ້ປານໃດ. ແຕ່ວ່າຈັ່ງໃດ ຄັນມັນຍາກຫຼາຍກະ ຜູ້ນີ້ລະວ່າໂທມາເນາະ ມັນຍາກຫຼາຍ ໂດຍ ຊຸເຈົ້າເອີ້ນກັນມາ ຂ້ອຍຊິຄຸຍກັນຮູ້ຟັງເນາະ. ຟັງແລ້ວກໍຊິຕັດສິນໃຫ້ເນາະ. ຊິ ໂຕໃດມັນຖືກກໍພາກັນເຮັດ ກໍວ່າຖືກເນາະ ໂຕໃດມັນວ່າຖືກ ແລະ ແກ້ໄດ້ ຄືບັນຫາໂຕນີ້ນະ ໃນມື້ມາຊື້ດິນເນາະ ມາຊື້ດິນ ເອົາແລ້ວ ເອົາຄວາມຈິງມາເວົ້າກ່ອນ. ໂດຍ ໂດຍ ເລີ່ມຕົ້ນ ດິນນີ້ ຂ້ອຍບອກ 60,000 ຕໍ່ເຫຼືອ 65,000. ເຈົ້າ. ຄັນວ່າເອົາລູກຫຼານກໍມາສ້າງໃຫ້ລູກບ້ານ ບ້ານເຮົາກໍຫຼຸດໃຫ້ເນາະ ແລະໃນມື້ມາຖອກເງິນຫັ້ນ ມີແຕ່ບ່າວລາວກັບຜູ້ນີ້ ແລ້ວກໍນ້ອງແຕ ນ້ອງແຕ ເຮືອນ ແລ້ວກໍເມຍບ່າວລາວ. ແມ່ນ ມີເທົ່ານັ້ນທີ່ຈື່ໄດ້ເນາະ. ນີ້ຕົວທີໜຶ່ງ ສາເຫດຫຍັງມັນຈັ່ງໄດ້ຫຼືບໍ່ໄດ້ ນາງສອງໂຕນະ ສອງຄົນນັ້ນນະເນາະ. ເຈົ້າ. ໃນມື້ນັ້ນມາແລ້ວມັນບໍ່ມີຫາງ ບໍ່ມີວີ່ແວວວ່າສອງຄົນນັ້ນນະຊິມາເຂົ້າຊື່. ແຕ່ບໍ່ໄດ້ເວົ້າຫຍັງເລີຍ. ບໍ່ ບໍ່ມີນະ. ບໍ່ໄດ້ເວົ້າກ່ຽວກັບເຂົາເລີຍ. ບໍ່ ມີແຕ່ວ່າທ້າວລ່ອນເອົາເງິນມາຊື້ ທ້າວລາວນີ້. ໂດຍ. ຊື່ໃຜ? ຊື່ທ້າວໂອຍ ທ້າວໂອ. ຕົວທີໜຶ່ງ. ໂດຍ. ໂດຍ ໂດຍ. ຕົວທີສອງ ຕົວຕົນໃນລະບົບສານຂໍ້ມູນບ້ານດົງແງວຫັ້ນ ຈັກຢູ່ໃສ ບໍ່ມີອີກ. ຕົວທີສາມເນາະ ສິດມືເຊັນລາຍລະອຽດຫັ້ນເປັນສິດຂອງທ້າວບ່າວລາວກັບທ້າວໂອ ສິດນະເດັດຂາດແລ້ວໃດ໋ ເຊັນກັນນະ. ແລະກະຜູ້ທີ່ມາຊື້ນະບໍ່ໄດ້ເອີ່ຍເດັກນ້ອຍສອງຄົນມາເລີຍ. ບໍ່ມີເດີ ບໍ່ມີເດີ. ຄືວ່າລາວບໍ່ຮູ້ເລີຍ ພໍ່ບ້ານນີ້ບໍ່ຮູ້ເລີຍ. ອໍ ຂ້ອຍບໍ່ຮູ້ເດ້. ບໍ່ຮູ້ເລີຍວ່າ ຂ້ອຍຖາມຄັກ. ເພິ່ນບໍ່ຮູ້ ເພິ່ນບໍ່ມີສ່ວນກ່ຽວ. ມີແຕ່ເພິ່ນມີສ່ວນທີ່ວ່າເຊັນໃຫ້ ມອບໃຫ້. ເຊັນໄປແລ້ວ ຊັບຕົກເປັນຂອງໃຜ? ຂອງທ້າວລາວກັບທ້າວໂອ. ທ້າວລາວກັບທ້າວໂອຍ. ທ້າວໂອຍ ສິດນະເນາະ. ໂດຍ. ບັດນີ້ຄັນມັນເປັນແນວນັ້ນລະ ຊິແກ້ໄຂໄດ້ບໍ່ ໃຫ້ມັນຖືກກັນ? ໄດ້. ໄດ້ຢູ່ແລ້ວເນາະ ມີຊ່ອງທາງຢູ່ແລ້ວ ມີຢູ່ແລ້ວ. ຄື ຖ້າວ່າທ້າວບ່າວລາວຢາກອອກຊື່ທ້າວໂອຜູ້ດຽວ ກະໄດ້. ເງິນເອົາສົ່ງກັນ. ເຂົ້າໃຈບໍ່ພີ່ນ້ອງ? ຂ້ອຍເຂົ້າໃຈເດ້ທີ່ເພິ່ນເວົ້ານີ້. ເງິນໂຕຫຸ້ນຫັ້ນນະ ທີ່ວ່າມັນ ທີ່ມີບັນຫາ ເອົາ ກະສົ່ງຜູ້ໃຫຍ່ເພິ່ນ ຜູ້ສົ່ງເງິນມາໃຫ້ນະ ແລ້ວບໍ່ມີຊື່ ແລ້ວກໍຕ້ອງສົ່ງກັນຄືນ. ຖືກຕ້ອງ. ໂຕນີ້ມັນບໍ່ມີບັນຫາໃດຂອງຄົນຢູ່ນຳກັນ. ຄັນວ່າຢາກຈົບເນາະ. ເອົ້າ ຄັນຢາກຈົບ ວ່າແນວໃດ? ມາໃນຕາມຂ້ອຍໄດ້ຍິນແບບນີ້ ຊິສົ່ງຢູ່ ລາວເຮົາບໍ່ເອົາ. ເອົ້າ ຊິເອົາຈັ່ງໃດ? ເອົາ ເນາະ. ເພິ່ນໃຫ້ຂ້ອຍມານີ້ເດີ ທຸກຄົນ. ຄືວ່າເອົາ ແຕ່ເພິ່ນວ່າເອົາກະເອົາສ່ຳດິນທີ່ຊື້ຫັ້ນແຫຼະ. 55,000. 55,000. ໂອ້ ມັນຊິໄດ້ບໍ່ນະ? ເພາະວ່າມັນ ອັນນີ້ກະບໍ່ຍັງຊິຂໍເວົ້າໜ້ອຍໜຶ່ງເນາະ. ເຈົ້າ ເອົາ ເວົ້າ ເວົ້າ ມີ ເພາະວ່າໃນຈຸດປະສົງຂອງເພິ່ນຕອນແລກນະ ເພິ່ນລົມກັນກັບທາງບ່າວລາວນະຄັກແນ່ແລ້ວ ເພິ່ນວ່າ ລົມກັນຄັກແນ່ ບ່າວລາວກະພໍລົມກັນແລ້ວກະ ໂດຍມັນຍັງຄັກແນ່ໄດ້ຮັບເງິນຜູ້ໃຫຍ່ມາແລ້ວ. ແຕ່ກໍວ່າຄຸຍກັນແບບຕົກແຕກແດ່ໃນນັ້ນ ບັດມື້ມາຊື້ນະ ເປັນຫຍັງຄືບໍ່ສະເໜີເວົ້ານຳນາຍບ້ານແດ່ວ່າ ຊິເອົາຊື່ນ້ອງຊື່ຫຍັງເຂົາ ຄືບໍ່ເວົ້າ ຄືນາຍບ້ານເວົ້າແລ້ວບໍ່ຮູ້ເລີຍ ວ່າສອງຄົນນີ້ຊິຢາກໃສ່ຊື່ນຳກໍບໍ່ເວົ້າມາເລີຍ. ແມ່ນ. ກະຊິຕິວ່າພໍ່ບ້ານເປັນຄົນເຊັນໃຫ້ ຫຼືວ່າພໍ່ບ້ານຮັບຮູ້ນຳ ກະຕິເພິ່ນບໍ່ໄດ້ເດ້ ເພິ່ນບໍ່ຈັກ ກໍຕ້ອງຖາມຜູ້ ຖ້າມັນຕິຂ້ອຍ ຂ້ອຍກໍບໍ່ຈັກແນ່. ເອົ້າ ຕ້ອງໄດ້ຊີ້ແຈງຕົວນີ້ ຕ້ອງຖາມຜູ້ມາຊື້. ຕ້ອງໄດ້ ຜູ້ມາຊື້ຕ້ອງໄດ້ຊີ້ແຈງຕື່ມ ເພາະວ່າດຽວນີ້ ໃຫ້ບ່າວວຽງຕໍ່ອີກດູ. ແລ້ວກະເວົ້າງ່າຍໆວ່າທີ່ເຫຼືອເນາະ ທີ່ເຫຼືອໂຕອັນທີ່ວ່າເປັນຫຍັງເພິ່ນຈັ່ງຮຽກຮ້ອງແບບຊັ້ນ ເພາະວ່າຄ່າເສຍຫາຍເພິ່ນ ເພາະວ່າເພິ່ນເປັນຄົນໂຕຕັ້ງໂຕຕຶງຢູ່ຫັ້ນຢູ່ແລ້ວ ໃນທີ່ດິນຕອນນັ້ນ ໃນທີ່ວ່າທາງເອື້ອຍເພິ່ນເວົ້າມາ ແລ້ວກະຖ້າວ່າອັນນັ້ນ ຫຼືວ່າຄົນອື່ນຈະເຂົ້າມານຳຫຼັງເພິ່ນນີ້ ຫຼືວ່າສ່ວນທີ່ວ່າບໍ່ກ່ຽວຂ້ອງເນາະ ເງິນນອກເນາະ ທີ່ວ່າຢູ່ເປັນຂອງບ່າວລາວ ທີ່ວ່າບ່າວລາວເອົາມາທາງອື່ນ ແຕ່ເພິ່ນຊິຊື້ ເອົາສົ່ງຄືນເງິນໂຕນັ້ນນະ ແຕ່ເພິ່ນຊິເອົາດິນໂຕນີ້ ເຮືອນນີ້ຈະເອົາໄປຕັ້ງໝ່ອງໃດກໍຕັ້ງ. ໂອ້ ໂຕນັ້ນ ໂຕນັ້ນບໍ່ໄດ້ເດີ ໂຕນັ້ນນະ ບໍ່ໄດ້ ໃນຄວາມຄິດຂອງເພິ່ນ ອັນນີ້ນະ ເຮົາເວົ້າໃນຄວາມຄິດຂອງຜູ້ໃຫຍ່ ເວົ້າຮັກ ແຕ່ວ່າຜູ້ໃຫຍ່ນະ ເພິ່ນນະຢາກໃຫ້ບ່າວລາວນະມານັ່ງຢູ່ນີ້ ແຕ່ເພິ່ນຊິໂທຄຸຍ ແຕ່ເພິ່ນຢາກອອກຄລິບ ຫາທາງອອກ ຫາທາງອອກໃຫ້ ໃຫ້ບ່າວລາວມານັ່ງຢູ່ນີ້ ແຕ່ໃຫ້ທີມງານນີ້ໂທຫາເພິ່ນ ວ່າບ່າວລາວນະ ລາວຊິອະທິບາຍຈັ່ງໃດກັບເລື່ອງລາວທີ່ມັນເກີດຂຶ້ນ. ບ່າວລາວຊິອະທິບາຍແນວໃດກັບເພິ່ນບາດນີ້ນະ ຮັບເງິນເພິ່ນມາແລ້ວຫັ້ນນະ ເພາະ ຄືແບບນີ້ ໂດຍ ສົມມຸດວ່າສຸເຈົ້າມາມື້ນີ້ ມັນກໍຫຼາຍກ້ອງຫຼາຍຫຍັງ ແມ່ນ ຂ້ອຍບໍ່ຢາກໃຫ້ເອົາຂ້ອຍໄປອອກ ນັ້ນນະ ຄັນວ່າມີເອົາສົ່ງແຕ່ຄລິບແຕ່ຫຍັງໄປຫັ້ນນະ ຈົນໃຫ້ທັງເມືອງທັງນາຫາວ່າເຮົາຫິວແສງຫິວຫຍັງນະ ຢ້ານມາຕິໄດ້ເນາະ. ນະ ກໍສົ່ງເປັນຄລິບເປັນຫຍັງກໍວ່າ ໃຫ້ຜູ້ໃຫຍ່ ແຕ່ວ່າເນາະ ໂຕມັນແຟແທ້ໆນີ້ ຍຸຕິທຳແທ້ໆນີ້ ຄືສົ່ງກັນຄືນ ຄັນວ່າມັນເປັນໄປບໍ່ໄດ້ກໍ ມື້ແລກ ຄັນຊິໄປເອົາເກີນຫັ້ນ ຂ້ອຍວ່າມັນຊິເປັນໄປບໍ່ໄດ້. ຄືເຮົາເລົ່າໃຫ້ເຂົາພໍຟັງນີ້ເດີ ເຮົາຊິລອງເລົ່າຕາມຄວາມເປັນຈິງ ເລົ່າຕາມທີ່ວ່າລາວເວົ້າ. ມື້ແລກ ຫຼັງຈາກທີ່ວ່າເກີດເລື່ອງເນາະ ຫຼັງຈາກທີ່ວ່າເກີດເລື່ອງໃນນີ້ ແລ້ວບ່າວລາວໂທຫາເຮົາ ແລ້ວວ່າຊິເອົາດິນຄືນ ຫຼືວ່າຊິຊື້ດິນ ໃຫ້ໃໝ່ ໃຫ້ໃໝ່. ເຮົາວ່າ ໂອ້ ຖ້າວ່າມັນເປັນໄປໄດ້ແບບນັ້ນແຮ່ງດີແລ້ວ ມັນຈັ່ງບໍ່ມີບັນຫາ ຊື້ດິນໃຫ້ຜູ້ໃໝ່ແຫຼະ ໃຫ້ຜູ້ໃຫຍ່ເພິ່ນຜູ້ເຮັດເຮືອນນີ້ຊື້ດິນໃຫ້ ແລະ ໂຕນີ້ນະເປັນຂອງຜູ້ນີ້ເລີຍ ຜູ້ດຽວເລີຍ ບໍ່ໄດ້ຫຍຸ້ງກ່ຽວຫຍັງ. ບັດບອກບ່າວລາວນະ ບອກໃຫ້ເຮົານະໂທຫາທາງຜູ້ໃຫຍ່ຜູ້ເຈົ້າຂອງເງິນນີ້ ໂທບອກເພິ່ນແດ່ໂຕ ວ່າເຮົາຊິຊື້ດິນໃຫ້ໃໝ່. ລາວເວົ້າກັບເຈົ້າບໍ່? ແມ່ນໆ ບ່າວລາວບອກໃຫ້ເຮົາໂທຫາເພິ່ນນະ. ບັດນີ້ແຫຼະ ບັດພໍເຮົາໂທບອກເພິ່ນແລ້ວ ເພິ່ນໂອເຄແລ້ວ ເລື່ອງກໍວ່າມັນຊິຈົບຫັ້ນແຫຼະ. ບັດຕື່ນມາມື້ໃໝ່ເພິ່ນແຊັດມາ ຜູ້ໃຫຍ່ແຊັດມາວ່າ ບໍ່ໄດ້ ບ່າວລາວບໍ່ໄດ້ອັນນັ້ນເວົ້າຫຍັງເລີຍຫັ້ນນະ. ເລື່ອງຂອງເລື່ອງນີ້ເບິ່ງເດີ ຂ້ອຍຊິຂໍເວົ້າໜ້ອຍໜຶ່ງເດີ. ແມ່ນ. ອັນນີ້ກໍໃນຄວາມຄິດເຫັນ ເວົ້າ ເຮົາເຄີຍຄຸຍກັບຜູ້ໃຫຍ່ເພິ່ນເນາະ. ເລື່ອງຂອງເລື່ອງນີ້ ຈຸດປະສົງຂອງເພິ່ນນີ້ ເອົາເງິນຄືນກໍໄດ້ຢູ່ ແຕ່ວ່າເພິ່ນຢາກຮູ້ເຫດຜົນທີ່ວ່າເປັນຫຍັງຄືບໍ່ເອີ່ຍຊື່ ບໍ່ເວົ້າຊື່ຕຸກຕິກມິກມາ ຕັ້ງແຕ່ມື້ຊື້ດິນ ຕົ້ນ ຄືບໍ່ບອກຮອດນາຍບ້ານນະນະ. ສຸດເຈົ້າບໍ່ໄດ້ຖາມກັນບໍ່? ເພິ່ນລະຢາກຮູ້ວ່າບ່າວລາວຊິແກ້ຕົວແບບໃດ ຊິເວົ້າແບບໃດ ຊິອະທິບາຍກັບທຸກຄົນແບບໃດ ເພິ່ນຢາກຮູ້ສ່ຳນີ້ ແລ້ວກໍຊິອະທິບາຍໃຫ້ນາຍບ້ານຟັງຈັ່ງໃດ. ອັນນັ້ນແຫຼະ ບໍ່ໃຫ້ກ່ຽວໃຜ. ເອົາ ບໍ່ກ່ຽວນະ ເລື່ອງ ເວົ້ານີ້ບໍ່ກ່ຽວ ເລື່ອງນີ້ກໍບໍ່ກ່ຽວກັບນາຍບ້ານຢູ່ແລ້ວ. ຖືວ່າມັນມີ ກ່ຽວກັບຜູ້ໃຫຍ່ ການຖ່າຍຄລິບຖ່າຍຫຍັງນີ້ ມັນເປັນເລື່ອງລະອຽດອ່ອນ. ແມ່ນໆ ເຮົາກໍລະວັງຄວາມເວົ້າ. ເອົາ ເຮົາຊິເວົ້າຈັ່ງຊີ້ຊະພໍ່. ຊິອະທິບາຍອີກ ຂໍເວົ້າອີກເທື່ອໜຶ່ງ. ຄືວ່າມານັ່ງເປັນຜູ້ລຳ ມານີ້ເພື່ອຫຍັງ ມາຫານາຍບ້ານເດີພີ່ນ້ອງ ຊິອະທິບາຍໃຫ້ຟັງ ທຸກຄົນເຂົ້າໃຈນຳກັນເນາະ FC ເນາະ. ຄືບໍ່ໄດ້ມາວ່ານາຍບ້ານນີ້ເປັນຄົນຜິດເດີ. ຄືມານີ້ເພື່ອວ່າເພິ່ນເປັນຜູ້ຫຼັກຜູ້ໃຫຍ່ຢູ່ນີ້ ແມ່ນ ແລະເຮົາຊິເຮັດຫຍັງລົງໄປຂ້າມໜ້າຂ້າມຕາເພິ່ນນີ້ ມັນບໍ່ຄື ເພິ່ນກໍເປັນຫຼັກເປັນພໍ່ຢູ່ນີ້ເນາະ. ແມ່ນລະວະ? ແມ່ນໆ ຊິຖືກຊິຜິດກະເຮົາຕ້ອງມາຫາເພິ່ນ. ເພິ່ນເປັນຜູ້ຕັດສິນ ເພິ່ນເປັນຜູ້ຟັງວ່າໂຕໃດມັນຄວນບໍ່ຄວນ. ບໍ່ແມ່ນວ່າເຮົາມາເພື່ອຈີ້ວ່າເປັນຫຍັງເຈົ້າຄືເຊັນໃຫ້ແຕ່ຜູ້ດຽວ ຄືບໍ່ໃສ່ຊື່ ບໍ່ແມ່ນ. ເລື່ອງຄວາມຜິດພາດນີ້ມັນຂຶ້ນຢູ່ກັບຜູ້ຮັບເງິນຈາກຜູ້ໃຫຍ່ ແລະເຈົ້າບໍ່ເຮັດຕາມຈຸດປະສົງຂອງຜູ້ໃຫຍ່ ເຈົ້າມີເຫດຜົນຫຍັງ? ອັນນີ້ເຈົ້າກໍຕ້ອງອະທິບາຍ ໜຶ່ງ ອະທິບາຍໃຫ້ໝູ່ເຂົ້າໃຈ ສອງ ອະທິບາຍໃຫ້ FC ສາມ ອະທິບາຍໃຫ້ ນີ້ແຫຼະ ຫຼັກໆ ກະພໍ່ບ້ານ ຜູ້ທີ່ວ່າເພິ່ນເຊັນໄປແລ້ວ ມັນມີບັນຫາແບບນີ້ແຫຼະນີ້. ມີບັນຫາ ຜູ້ໃຫຍ່ກໍຊິຖາມເພິ່ນວ່າເຊັນແບບໃດ ແມ່ນບໍ່? ນີ້ລະຄືຈຸດປະສົງຂອງຜູ້ໃຫຍ່ ເພິ່ນຕ້ອງການ ແລະເງິນເພິ່ນກໍບໍ່ໄດ້ຕ້ອງການ ແລະຫຼັກໆນັ້ນ ຄືວ່າຢາກໃຫ້ອະທິບາຍວ່າ ເປັນຫຍັງຄືບໍ່ໃສ່ຊື່ເດັກນ້ອຍສອງຄົນນັ້ນ? ຊຸມເຈົ້າບໍ່ໄດ້ຖາມກັນເລີຍບໍ່? ເພິ່ນຢາກໃຫ້ມາອະທິບາຍເຫດຜົນເລື່ອງນີ້ເພິ່ນຟັງ. ຄັນສົມມຸດວ່າບ່າວລາວເນາະ ບໍ່ມີຄຳອະທິບາຍທີ່ດີຕໍ່ເພິ່ນລະ ຄັນວ່າຕົວເອງຜິດກໍໃຫ້ຍອມຜິດຕໍ່ສາທາລະນະໂລດນະ. ແບບນີ້ນະ ເຫດຜົນນະ. ສົມມຸດວ່າມັນເປັນແນວນີ້ນະ ເອົາ ພໍ່ຊິວ່າຈັ່ງໃດ? ພໍ່ຊິຕັດສິນຈັ່ງໃດ? ເບິ່ງເດີ ຂ້ອຍກໍເຫັນໃຈເບິດສອງຝ່າຍ ທາງຜູ້ໃຫຍ່ ໃນນາມມັນ ຂ້າພະເຈົ້າເປັນນາຍບ້ານ ກໍເຫັນໃຈທັງສອງຝ່າຍ. ເຮົາຟັງເບິ່ງ ທຸກຄົນກໍມີເຈດຕະນາດີເບິດ ເພື່ອຄວາມໂປ່ງໃສທັງເບິດ ບໍ່ວ່າທັງບ່າວລາວ ຫຼືບ່າວໄທເຈົ້າກໍດີ. ໂດຍ ມັນຕ້ອງໃຫ້ມັນມີຄວາມໂປ່ງໃສ. ແມ່ນໆ ຕ້ອງຖ້າຟັງຈາກປາກລາວນຳ. ມີເຮັດຫຍັງກໍໃຫ້ມັນມີຄວາມໂປ່ງໃສ ແລ້ວຂໍ້ທີໜຶ່ງເນາະ. ຄັນວ່າມັນຊິເປັນ ພໍເປັນໄປໄດ້ນີ້ ຂ້ອຍຊິບອກກັບລາວແບບນີ້ ເງິນຫັ້ນເທົ່າໃດ? ບວກເທິງຂອງຊຸມເຈົ້າໃສ່ນຳໂລດແຫຼະ. 20,000 ບໍ່? ເອົາແບບນີ້ ຂອງເຈົ້າແດ່ ທາງນາຍບ້ານຄຸຍກັບຜູ້ໃຫຍ່ເພິ່ນຜູ້ 20,000 ເລີຍເປັນໄດຊະ? ໃຫ້ລາວຖາມຄຸຍກັນເລີຍເປັນໄປໄດ້. ໃຫ້ລົມກັບຜູ້ໃຫຍ່ທີ່ເພິ່ນຊື້ດິນໂລດແຫຼະພໍ່. ຄື ຢູ່ຕອນນີ້ລົມກັນ ຂ້ອຍກໍລະວັງຢູ່ແບບນີ້ ການລົມຫັ້ນ ເຮົາຈະໄດ້ໂມບັນທຶກສຽງ. ອໍ ຂ້ອຍກໍລະວັງຄືກັນ ໃນ ຂ້ອຍໄປຫາທຸເຈົ້ານີ້ ຂ້ອຍໄປ ຂ້ອຍຢາກໄປຢູ່ຕະຫຼອດເດ້ ບາງເທື່ອຂ້ອຍກໍຢ້ານເຮົາໄປເວົ້ານຳແລ້ວນີ້ມັນຊິຜິດ. ອັນນີ້ບັດຊາວໂລກຮັບຮູ້ເບິດເນາະ. ແມ່ນ ເຂົ້າໃຈຢູ່ ມັນໂລກໂຊຊຽວນີ້ ມັນກໍມີຄວາມລະວັງໄດ໋ ມັນກະທົບ ສົ່ງຜົນຕໍ່ວຽກງານເນາະ. ເອົາ ຄືວ່າອັນນີ້ເນາະ ສົມມຸດວ່າລາວໄດ້ເວົ້າແທ້ບໍ່ວ່າຊິຊື້ດິນໃໝ່ໃຫ້? ບໍ່ ບ່າວລາວໄດ້ເວົ້າກັບເຈົ້າແທ້ບໍ່ວ່າຊິຊື້ດິນໃໝ່ໃຫ້? ເວົ້າ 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 ຜູ້ໃຫຍ່ຊື້ດິນໃໝ່ໃຫ້. ເອົາແນ່ໆ ສະ ສົມມຸດວ່າມັນເທົ່າໃດ? 55,000. ຮະ? 55,000 ຄ່າດິນ. ເງິນທີ່ຂານອກເຂົາມາຫຸ້ນຫັ້ນນະ ຂ້ອຍມີເທົ່າໃດ? ປະມານເທົ່າໃດ? ລວມກັນດູ ຂ້ອຍຊິຖາມລາວນີ້. ຂອງເຮົານັ້ນ 5,000 ຂອງຜູ້ນີ້ກໍ 4,800 4,800 ຂອງບ່າວແສນອີກເດ້. ເປັນເທົ່າໃດ? ຂອງບ່າວແສນ 5,000 ບໍ່ ລາວກໍມາຫຸ້ນບໍ່? ຂອງບ່າວແສນເທົ່າໃດ? ຄືວ່າ 24,000 ທັງໝົດ ແມ່ນບໍ່? ຂ້ອຍໄດ້ຍິນບໍ່? ປະມານ 20,000 5,000 5,000 ບໍ່? ປະມານ 24,000 ລາວວ່າ. ຫາກບ່າວແສນນີ້ເພິ່ນຄືເຊິ່ງຊິບໍ່ກ່ຽວ. ຄັນວ່າ 24,000 ແລ້ວແບບນີ້ ບ່າວແສນລາວເນາະ ທາງ ແບບນີ້ ຂ້ອຍຊິໃຫ້ລາວຈົກເພີ່ມມາໃຫ້ອີກ ເອົາດິນຕອນໃໝ່ຊະ ຂ້ອຍຊິຫຼຸດໃຫ້ຢູ່ ຂ້ອຍບໍ່ຢາກໃຫ້ພວກເຈົ້າມີບັນຫາກັນ. ຖືກ ຄັນຊື້ດິນໃຫ້ໃໝ່ກໍໄດ້. ແມ່ນໆ ມັນກໍບໍ່ມີບັນຫາເດ້ ຈົບເລີຍແຫຼະ. ກໍຄືຊິຫຼຸດໂຕ 5,000 ນະລົງມາ ໃຫ້ລາວຊື້ໂຕໃໝ່ຊະ ຄັນວ່າບໍ່ເອົາ ບໍ່ອັນນີ້ກໍ ຄັນ ເພາະວ່າເພິ່ນກໍບໍ່ໄດ້ຢາກໄດ້ ລາວຮັບໄດ້ໂຕນີ້ເນາະ. ແຕ່ວ່າຜູ້ໃຫຍ່ ຜູ້ໃຫຍ່ເພິ່ນບໍ່ໄດ້ຢາກໄດ້ເງິນຄືນເດ້ພໍ່ ເພິ່ນແຄ່ວ່າ ໜຶ່ງ ເຂົ້າໃຈ ຈະຊື້ດິນໃຫ້ໃໝ່ ສອງ ຫຼືວ່າເຈົ້າຊິເຮັດແນວໃດ ແກ້ຈັ່ງໃດຫັ້ນນະ ຜູ້ກ່ຽວຫັ້ນນະ. ເອົາໂຕມັນອອກງ່າຍໆວ່າ ໃນນັ້ນກໍຖ້າວ່າ 20,000 ປາຍ ກໍໃຫ້ບ່າວລາວຈົກໃສ່ອີກ 20,000 ປາຍ ເຈົ້າ ແລ້ວກໍລວມກັນເປັນປະມານ 50,000 ກໍຊິມີໂອກາດຫຼຸດ. ຄັນວ່າມັນບໍ່ພໍ ເຮົາກໍຊິຫຼຸດໃຫ້ຢູ່ ເຮົາບໍ່ຢາກໃຫ້ ບໍ່ຢາກໃຫ້ມີບັນຫາເນາະ. ວິຊາສະເພາະການຫາກິນຫັ້ນ ມັນໄປດຣາມາກັນ. ເຮົາໃນນາມວ່າເຮົານີ້ຊື່ນຊົມພວກເຈົ້າໄດ໋ ແຕ່ຄາວບໍ່ຕຽງ ໂດຍ ມາບຸກເບີກຢູ່ດົງແງວນະ ກັບ ບໍ່ ຄຳວ່າລາວຄຸຍ ເຂົ້າໃຈກັນ ຫຼືວ່າຄຸຍຫຍັງເວົ້າກັນງ່າຍ ແລ້ວກະເລື່ອງມັນກະ ຄລິບນີ້ກະຊິບໍ່ໄດ້ເອົາລົງອີກ. ບໍ່ ຄຳວ່າລາວວ່າຊື້ດິນຕອນໃໝ່ໃຫ້ ເວົ້າຊີ້ໂລດໄດ໋. ເລື່ອງຂອງເລື່ອງນີ້ ຂ້ອຍຢາກໃຫ້ບ່າວລາວກັບເອື້ອຍພິມມາຄຸຍກັນສາມຄົນກັບນາຍບ້ານນີ້ ຖ້າບ່າວລາວມີຄຳຕອບທີ່ດີ ຫຼືວ່າບໍ່ມີການຊື້ດິນຕອນໃໝ່ໃຫ້ ຖ້າເພິ່ນເຂົ້າໃຈກັນ ເລື່ອງມັນກໍຈົບແຄ່ນັ້ນ. ຖ້າ ຄຸຍ ບ່າວລາວຊິຈະຄຸຍບໍ່ລະ? ຈັກແລ້ວ ນີ້ກໍໄດ້ຕ້ອງ ຄຸຍບໍ່ຄຸຍກໍມັນຈຳເປັນເດ້ພໍ່ເອີຍ ເພາະວ່າລາວໄປຮັບເອົາເງິນຜູ້ໃຫຍ່ແຫຼະ ລາວບໍ່ເຮັດຕາມຈຸດປະສົງຂອງຜູ້ໃຫຍ່. ແຕ່ທີແລກຢູ່ ເພິ່ນຝາກເງິນມາໃຫ້ນີ້ ລາວຮັບປາກວ່າ ຜູ້ໃຫຍ່ວ່າ ເຈົ້າໃສ່ຊື່ແບບນີ້ເດີ ເດັກນ້ອຍສອງຄົນນັ້ນໃສ່ຊື່ ແລະ ຖ້າເຮົາບໍ່ເຮັດຕາມເພິ່ນບອກ ເຮົາຊິຮັບເງິນເພິ່ນມາຫຍັງຊະ? ດຽວນີ້ນະ ບັດມອງເນາະ ເຈົ້າຮັບປາກເພິ່ນແລ້ວ ເພິ່ນຈັ່ງໄດ້ໂອນເງິນມາແບບນີ້ນະພໍ່. ເອົາແບບສົມມຸດວ່າ ຕົກລົງບ່າວລາວນີ້ຊິສົ່ງ ຫຼືຊິເອົາເງິນມາປະສົມທົບຊື້ດິນໃໝ່ນີ້ ຊິບໍ່ເອົາບໍ່? ບໍ່ ລາວບໍ່ຢາກໄດ້ ຢາກໄດ້ເງິນຄືນດອກ ຜູ້ໃຫຍ່ນະ. ບໍ່ ເອົາເງິນມາໃຫ້ຂ້ອຍ ແລ້ວຂ້ອຍຊິແທກດິນໃຫ້ອີກນີ້ ຊື້ດິນໃຫ້ໃໝ່ເນາະ. ບາງທີຜູ້ໃຫຍ່ເພິ່ນອາດຊິຢາກໄດ້ຍິນຄຳຂໍໂທດຈາກບັກລາວ ບ່າວລາວ. ບໍ່ແມ່ນບັກລາວເດ້. ບໍ່ແມ່ນ ຢ່າໄປວ່າບັກເດ້ ຕັດອອກເດີນີ້ເດີ. ມັນຕິດອ່າງ ບໍ່ ມັນຕິດອ່າງ ຂໍໂທດ ຂໍໂທດ ມັນຕິດ ຕິດອ່າງ ບໍ່ໄດ້ມີຄວາມໃນໃຈຕິ. ບໍ່ມີຄວາມໃນໃຈ ເຮົາບໍ່ໄດ້ຜິດຫຍັງກັບລາວ ມັນຕິດອ່າງ. ເອົາສະຫຼຸບ ມີແຕ່ວ່າຖ້າລາວມາກ່ອນຈັ່ງຄຸຍກັນ ສະຫຼຸບເນາະ. ບໍ່ ຂ້ອຍຈະ ຄັນວ່າເຈົ້າສະຫຼຸບໄປແບບນີ້ນະ ຂ້ອຍຊິເອີ້ນລາວມາ ຂ້ອຍຊິຖ້າລາວມາຄຸຍກັນສອງຕໍ່ສອງກ່ອນ. ແມ່ນແລ້ວ ລາວກຳລັງມາແລ້ວວ່າເດ. ບໍ່ ບາງເທື່ອລາວມາ ລາວກໍເຈີຄົນຫຼາຍ ລາວກໍບໍ່ກ້າສູ້ກໍມີ. ບາງທີເນາະ ລາວມາ ລາວຄຸຍກັບຜູ້ໃຫຍ່ ລາວຂໍໂທດຜູ້ໃຫຍ່ເພິ່ນແລ້ວ ບາງທີເພິ່ນໃຈອ່ອນລົງ ເພິ່ນບອກເລື່ອງຫຍັງກໍມີນະ ເລື່ອງຂອງເລື່ອງມັນບໍ່ໄດ້ໃຫຍ່ປານ. ແຕ່ວ່າຄັນເຮົາຊິຕັດບັນຫາໄປເຮັດເສີຍໄປໃນແບບສອງຄົນຕິດຖ້ຳມັນກໍບໍ່ໄດ້. ບໍ່ໄດ້ແຫຼະ ມັນເສີຍບໍ່ໄດ້ພໍ່ເອີຍ ເພາະວ່າ ມັນເດີ ບັດນີ້ ຜູ້ໃຫຍ່ນີ້ຊິຄິດວ່າ ເຂົ້າໃຈຄຳວ່າປາຕົວດຽວເນົ່າເບິດຂອງບໍ່? ແມ່ນໆໆ ມັນຊິລາມເບິດນັ້ນແຫຼະ ມັນ ບໍ່ແມ່ນເນົ່າໝົດຂອງ ເນົ່າໝົດໜອງ ເນົ່າໝົດໜອງເດ້. ຄັນວ່າເຮົາແບບ ເພາະວ່າເຮົາຫາກິນແບບນີ້ ເຮົາຕ້ອງ ເອົ້າ ເຮົາຕ້ອງໂປ່ງໃສເດ້ພໍ່ ໂປ່ງໃສ ນັບແຕ່ການເຮົາຊິເປີດຮັບຊ່ວຍເຫຼືອ ເປີດຮັບບໍລິຈາກ ການເປີດຮັບບໍລິຈາກຄືກັນ ມັນຕ້ອງຂຶ້ນລະດັບບ້ານເມືອງແຂວງໄດ້ເຊັນອອກມາ ເຈົ້າຈຶ່ງເປີດໄດ້ ແລະການກວດສອບນີ້ຕ້ອງມີເຈົ້າໜ້າທີ່ກວດສອບຄັກແນ່ໃດ໋. ຄືເຮົາເຮັດແບບນີ້ ອັນນີ້ກໍຖາມວ່າຖືກຢູ່ບໍ່ກະ ແຕ່ວ່າຍ້ອນຄວາມດີຫັ້ນແຫຼະ ເພິ່ນຈັ່ງໃຫ້ເຮົາມາເຮັດແບບເວົ້ານີ້ ແບບນີ້ ໂດຍ ເພາະວ່າເວລາເຮົາກໍຊິບໍ່ຫຼາຍ ເຮົາຊິລົງໄປຫ້ອງການອີກເນາະ ເຮົາຈະເວົ້ານີ້ ສົມມຸດວ່າມັນບໍ່ໄດ້ຊື່ນີ້ ຫຼືໄດ້ກໍດີ ເຮົາກໍຊິເວົ້າໄປສອງຈັງຫວະ ໂດຍ ຄັນລະມານະ ຄັນບໍ່ໄດ້ຊື່ໃຫ້ບ່າວລາວນະ ໄປຊື້ດິນຕອນນັ້ນໃຫ້ ໄດ້ບໍ່? ຖາມຫຼາຍຄົນ ຖາມຜູ້ໃຫຍ່ກ່ອນເນາະ ໂທຫາຜູ້ໃຫຍ່ກ່ອນເນາະ ໄດ້ບໍ່? ຂໍໂທຫາຜູ້ໃຫຍ່ກ່ອນເດີ ໄດ້ບໍ່? ເພາະວ່າຜູ້ໃຫຍ່ເພິ່ນ ຂ້ອຍຊິບອກລາວເອງ ກັບບ່າວລາວ ອັນນັ້ນບໍ່ໃຫ້ເຈົ້າ ບໍ່ສຸເຈົ້າບອກດອກ ຄັນວ່າມັນໄດ້ແລ້ວ ຂ້ອຍຊິໃຫ້ລາວຈັດການໄປ ໃຫ້ມັນແລ້ວ. ແຕ່ລາວນີ້ ດິນຕອນໃໝ່ນີ້ຄືສ່ຳ ສ່ຳເກົ່າ 20 ຄູນ 10 10 ຄູນ 20 ອັນ 10 ຄູນ 20 ຕິດກັບຫົວໂອຍ ແຕ່ວ່າລາວນີ້ຊິບໍ່ມາບໍ່ ຄຸຍມາເວົ້າແບບນີ້ ເປີເຊັນ ຈັກແລ້ວ ຂ້ອຍກໍບໍ່ຈັກວ່າລາວ ແຕ່ວ່າພໍຊິໂທລົມລາວກ່ອນຫັ້ນນະເນາະ ແມ່ນບໍ່? ບໍ່ ບັດລາວມາ ຂ້ອຍຊິເອີ້ນລາວມານັ່ງຢູ່ນີ້ ໃນໃຈກໍຢາກມາຖາມກັນ ແລະ ຢາກຟັງວ່າລາວຊິວ່າຈັ່ງໃດຫັ້ນນະ ໃຫ້ຄຳຕອບແບບໃດເນາະ. ບໍ່ ຄັນວ່າມັນຊິໄດ້ແລ້ວກໍ ເຮົາຊິ ສຸເຈົ້າລໍຈັງຫວະ ເປີດປະເດັນໄດ້ຊິຖາມ ມັນມີອີກເລື່ອງໜຶ່ງທີ່ມັນຄາໃຈ. ເລື່ອງຫຍັງ? ເພາະວ່າມັນກໍໄດ້ອັນນັ້ນມາຫຼາຍແລ້ວ ກໍມາຮອດເຮືອນໃນບ້ານໃນຫຍັງນະຄັບ. ບັດນີ້ເຮົາຢາກຖາມທາງນ້ອງໂອຍບາດ. ເອົາໄວ້ວັດ ເອົານ້ອງໂອຍໄປນັ່ງຫັ້ນກ່ອນ. ເອົານ້ອງໂອຍໄປ ເອົາຕັ້ງມາ. ເຈົ້າມີປະເດັນ ເຈົ້າໄປພຸ້ນ ເຈົ້າມານັ່ງນີ້ ມານັ່ງ ເຈົ້າໄປພຸ້ນ ໃຫ້ລາວມານັ່ງພີ້. ເອົາ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້ນີ້. ນັ່ງແນວໃດ ມາພີ້ເປັນຫຍັງໂຕນະ? ເຈົ້າໄປພຸ້ນ ໃຫ້ລາວມາພີ້. ບໍ່ຖາມເດ້ ເພາະວ່ານ້ອງໂອຊິເວົ້າເດ້ ເປັນຄົນເວົ້າເດ້. ໃຫ້ນ້ອງໂອ ເວົ້າໂລດ ມັນບໍ່ໄດ້ໄກກັນ. ເອົ້າ ບໍ່ເຫັນ ເອົາ ມານັ່ງພີ້. ມານັ່ງພີ້ນ້ອງໂອ. ໄປໂລດ ນັ່ງລະຖ້າຕອບ. ໂອເຄ. ໂອ້ຍ ຢາກນັ່ງໃກ້ກັນ ໂອ້ຍ ກໍບໍ່ບອກ ເນາະ ຊິມານັ່ງນີ້ແຫຼະ ໄປຊິລຸກໃຫ້. ເນາະ ໃນເລື່ອງລາວກໍມັນຊິເກີດຂຶ້ນໃນແບບນີ້ ຫຼືວ່າມາຮອດມື້ນີ້ ແທ້ຈິງກະຄັນບໍ່ມີແບບນັ້ນມັນກະບໍ່ເກີດ. ໂອ້ຍ ເຮົາຊິຖາມແລ້ວກະຖາມຕໍ່ໜ້າຜູ້ຫຼັກຜູ້ໃຫຍ່ ແລ້ວກໍຖາມຕໍ່ໜ້າ FC. ເລີ່ມຕົ້ນ ເຈົ້າເລີ່ມຕົ້ນຕັ້ງແຕ່ ມື້ແລກນະ ບໍ່ໄດ້ເວົ້ານັ້ນ ມື້ແລກນີ້ເຮົາຖ່າຍໜຸ່ມໂອ້ຍ ຖ່າຍບ່າວລາວລາວມາວ່າ ບໍ່ຢາກໃຫ້ບ່າວບອດນີ້ຖ່າຍເນາະ ຖ່າຍຄລິບນະ ແລ້ວມັນເປັນຍ້ອນສາເຫດຫຍັງ? ແລ້ວມື້ສອງ ແລ້ວໜຸ່ມໂອຍມາເວົ້າໃນຄລິບ ແຕ່ວ່າມັນມີຄລິບແລ້ວ ແຕ່ວ່າຍັງບໍ່ໄດ້ເອົາລົງ ມາເວົ້າໃນຄລິບວ່າບ່າວບອດຖ່າຍແລ້ວມັກສ້າງລາມົງດຣາມາເນາະ ໜຸ່ມໂອຍເນາະ. ໂດຍ ມັກສ້າງລາມົງດຣາມາແນວນັ້ນແນວນີ້ ແລ້ວຜູ້ໃຫຍ່ບໍ່ໃຫ້ຖ່າຍບໍ? ແມ່ນ ແລ້ວກໍເພິ່ນບໍ່ໃຫ້ຖ່າຍ ແລ້ວກໍໂຕຂ້ອຍບໍ່ໃຫ້ຖ່າຍອີກ ແບບ ກໍຄືເພິ່ນເວົ້າຫັ້ນແຫຼະ. ມັນເປັນຍ້ອນຫຍັງເຈົ້າຈັ່ງບໍ່ຢາກໃຫ້ຖ່າຍ? ເລົ່າໂລດ ເລົ່າອອກມາໃຫ້ FC ຟັງ. ຕ້ອງຍ້ອນກັບໄປເດີ ຕ້ອງຍ້ອນກັບໄປ ແມ່ນ ຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ເຮົາ ຕັ້ງແຕ່ເຈົ້າຍັງບໍ່ມີຫຍັງ ຕັ້ງແຕ່ FC ຍັງບໍ່ຮູ້ຈັກເຈົ້າ ແລ້ວເຈົ້າຈັ່ງຕອບ ຍ້ອນກັບໄປຕັ້ງແຕ່ເຈົ້າບໍ່ມີຫຍັງ ຕັ້ງແຕ່ຂ້ອຍແບກໝອນແບກຫຍັງຂຶ້ນໄປໃຫ້ເຈົ້າຢູ່ເຮືອນຫຼັງນັ້ນ ຢູ່ເຮືອນໄອ້ນາງອັນເກົ່າ ຍ້ອນກັບຕັ້ງແຕ່ຄາວຊື້ເສື້ອຜ້າມາຝາກມາຫຍັງຕ້ອນກັນ ແມ່ນ ຢອກລໍ້ມ່ວນກັນຕັ້ງແຕ່ສະໄໝເຄີຍເຮົາເຮັດຫັ້ນນະ. ແລ້ວມີອີ່ຫຍັງຕ້ອງປ່ຽນໄປເຖິງຂັ້ນຫ້າມຂ້ອຍຫັ້ນນະ ຂ້ອຍຢາກຮູ້ຊ່ຳນັ້ນໜຶ່ງດອກ. ລະສາເຫດແບບໃດ ແບບວ່າຜູ້ຫຼັກຜູ້ໃຫຍ່ທາງເຈົ້າບໍ່ຫ້າມ ລະຢາກໃຫ້ເຈົ້າເວົ້າໃນກ້ອງໃຫ້ມັນຈະແຈ້ງໃນມື້ນີ້. ແມ່ນ ລະຖ້າຂ້ອຍກໍຊິບໍ່ໄປ ບໍ່ຫຍຸ້ງກ່ຽວອີກ ບໍ່ຫຍຸ້ງກ່ຽວກັບເຈົ້າອີກ ແລ້ວກໍຈົບຊ່ຳນັ້ນ. ເພາະວ່າສິ່ງທີ່ຊ່ອຍຜ່ານມາ ຕົວໃດມັນຈົບແລ້ວກໍຈົບ. ເພາະຖ້າຂ້ອຍນີ້ມັນເປັນລະບົບທີມງານລະ ບໍ່ໄປຜູ້ໜຶ່ງລະ ຖ້າຂ້ອຍຕ້ອງບໍ່ໄປເບິດ ມັນຕ້ອງສາມັກຄີກັນ ຖ້າຂ້ອຍເນາະ ເວົ້າອັນພື້ນທີມງານ. ແມ່ນ ແບບບຸກເບີກນີ້ ໃຜເຂົ້າມາກ່ອນສະຖ່າຍຜູ້ນີ້ນະ ຂ້ອຍຢາກຖາມ. ມັນຕ້ອງກັບຂ້ອຍ. ເຂົ້າມາແລ້ວ ມັນຂົນສົ່ງ ມັນພໍຢາອີກ. ດຶງມາແຕ່ ພໍຈັກເມັດ? ເອີຍ 3 ເມັດ 4 ເມັດພຸ້ນແຫຼະ. ໂອ້ຍ ຊ່ວຍຊ້ຳຊ່ວຍຊາກ ຊ່ວຍຊ້ຳຊ່ວຍຊາກນຳມັນ. ຊາວຫວຽດບໍ່? ໂອ້ ບັກອັນນັ້ນເຂົາຖືຢານະ ມັນບັກມັນໄປເຂົ້າເຮືອນ ຜູ້ເຂົາລັກຫັ້ນແຫຼະ. ຈະລົງໄປຕອບຕົວນີ້ກ່ອນ ຊິລົງໄປເອົາກັນບໍ່? ເລື່ອງ ວ່າຢູ່ກໍມັນໜຶ່ງ ນັ້ນເດ້ ອ້າຍຖາມແບບນີ້ ມັນແຕ່ເກົ່ານະ ເຮົາປະຕິບັດຕໍ່ກັນມາໄດ້ ຄືຫຍອກກັນ ນົວຫົວມ່ວນກັນດີຢູ່ນະ. ແມ່ນ ແຕ່ພໍມາເຈົ້າມີທຸກຢ່າງ ມີຜູ້ຊັບພອດຢູ່ແລ້ວທາງຫຼັງ ແລ້ວພໍອ້າຍຢາກຖ່າຍ ພັດແລ່ນໜີກ້ອງອ້າຍ ບໍ່ຢາກປາກອ້າຍ ເວົ້າອອກໃນຄລິບບ່າວແສນພ້ອມ ແຕ່ວ່າບ່າວແສນບໍ່ໄດ້ລົງ ວ່າຂ້ອຍນີ້ເປັນໂຕບັນຫາ ມາສ້າງເລື່ອງບໍ່ຢາກໃຫ້ຖ່າຍ. ບໍ່ແມ່ນຈັ່ງຊັ້ນບໍ່ບອດ ອັນທີ່ຂ້ອຍກໍເຄີຍຫ້າມໄວ້ຢູ່ວ່າ ຕອນຂ້ອຍໄປຢູ່ເຮືອນນ້ອງເຕແລ້ວ ຂ້ອຍບໍ່ຢາກໃຫ້ເຈົ້າຖ່າຍ ມັນເລີ່ມແບບທາງຜູ້ໃຫຍ່ ມັນບໍ່ແມ່ນເລື່ອງ ທາງຂ້ອຍແລ້ວຂ້ອຍຮ້າຍ ມັນບໍ່ແມ່ນເລື່ອງວານນີ້ ບໍ່ ຕັ້ງແຕ່ໃດມາແລ້ວ ຂ້ອຍກໍເຄີຍບອກເຈົ້າຢູ່ ແຕ່ມື້ວານນີ້ກໍຍັງ ຕົວນີ້ບໍ່ກ່ຽວກັບເຮົາຕິ ເຂົ້າໄປ ພໍ່ຈະໄປວຽກແລ້ວເນາະ. ບໍ່ກ່ຽວກັບເຮົາຕິເລື່ອງຖ່າຍ. ບໍ່ກ່ຽວ ເອົາ ຂໍອະນຸຍາດນັ່ງໃນນີ້ຈັກໜ້ອຍເດີ. ຮະ ອັນນັ້ນກໍ ຫຼືວ່າ ລາວຊິໄປວຽກ ນັ່ງໂລດແຫຼະ ຈະເປັນຫຍັງ. ໂອເຄ ໂອເຄ ເຮືອນພໍ່ບ້ານມັນຮອດມີຄົນມານອນພຸ້ນ. ໂອເຄ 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 ເອົາ ຍ້າຍໄປຊັ້ນນັ່ງ ໃຫ້ບ່າວວຽງໄຊ ໄປໃຊ້ເອກະສານ ໄດ້ ເປັນຫຍັງດອກ. ໂອເຄ ໂອ້ ເຈົ້າຂອງບ້ານບໍ່ຢູ່ ເພິ່ນຊິໃຫ້ຄົນອື່ນຢູ່ບໍ່? ໂອ້ ເຂົາຢູ່ທາງຫຼັງພຸ້ນ ຍ້າຍຢູ່ທາງຫຼັງ ນັ່ງໂລດ. ເອີຍ ຫານີ້ໄປນັ່ງຕັງຂ້ອຍຫັ້ນ. ບໍ່ໄດ້ ຂ້ອຍກໍບໍ່ນັ່ງໄດ້ ຂ້ອຍຢ້ານກ້ອງຫຼາຍຄົນໄດ້ຂ້ອຍ. ເພື່ອໄດ້ເປັນນາຍບ້ານເດ້ຕໍ່ໄປ. ບໍ່ ນັ່ງໂຕະນາຍບ້ານເນາະ. ເອົາ ດູພໍ່ແອດກັບໄປນັ່ງໄປ. ພໍ່ແອດຕັດຜົມນະ. ເອົາ ດຽວຊິໃຫ້ບ່າວວຽງຖາມຕໍ່ເດີ. ນີ້ລະຈຸດປະສົງຂອງທີ່ເຈົ້າເວົ້ານະ ເຂົ້າໃຈ ເຈົ້າລະ ຮັບຮູ້ເລີຍເນາະ. ເຮົາຖາມ ເຫັນອ້າຍເຂົ້າໄປແລ້ວ ປົກກະຕິນີ້ເຈົ້າຊິຍົກມືໄຫວ້ດີ ຢືນອ້າຍ ເຈົ້າບໍ່ຕ້ອງຖ່າຍເຮົາ ເຮົາບໍ່ຢາກໃຫ້ເພິ່ນຖ່າຍກໍຈົບ. ແມ່ນ ກໍແລ້ວວ່າຂ້ອຍໄປຢູ່ເຮືອນນ້ອງແຕ ແລ້ວຂ້ອຍບໍ່ຢາກໃຫ້ເຈົ້າໄປຖ່າຍແບບ ພີ່ນ້ອງກັນຕ້ອງໄປ ຕ້ອງໄປຕ້ອງມາເນາະ ເປັນໄດ້ກັນນ້ອງເນາະ. ອັນນັ້ນ ແຕ່ວ່າຂ້ອຍຢູ່ເຮືອນຂ້ອຍລະຖ່າຍໄດ້. ໂອ້ຍ ໂອ້ຍ ເຈົ້າຕ້ອງຟັງອ້າຍເວົ້າກ່ອນ. ຄືວ່າພີ່ນ້ອງກັນຕ້ອງໄປຕ້ອງມານີ້ ໂຕນີ້ຕ້ອງອະທິບາຍໃຫ້ຜູ້ໃຫຍ່ຜູ້ເພິ່ນໃຫ້ໂຕຫັ້ນ ໝາຍໂຕເຂົ້າເຮືອນເອື້ອຍເຮືອນນ້ອງຫັ້ນ ໂຕຕ້ອງອະທິບາຍຂໍ້ນີ້ໃຫ້ທາງຜູ້ຫຼັກຜູ້ໃຫຍ່. ອັນນີ້ເຮົາເປັນພີ່ນ້ອງກັນ ຊິໃຫ້ເຮົາຕັດກັນໂລດນີ້ມັນເປັນໄປບໍ່ໄດ້ໂອ້ຍ. ແມ່ນບໍ່ຕັດ. ທີ່ຂ້ອຍກໍບໍ່ຢາກໃຫ້ເຫັນຂ້ອຍຢູ່ໃນຫັ້ນນະ ເຫັນກະສາຍກ້ອງໄປທາງໃໝ່ຊະ ອັນນີ້ເພິ່ນແຮ່ງຈີ້ກ້ອງໄປທາງຫຼັງ. ມັນເປັນໄປບໍ່ໄດ້ເນາະ. ຂ້ອຍເຂົ້າໃຈເດີ. ເຂົ້າໄປຫັ້ນມັນກໍຕ້ອງຖ່າຍເນາະ ນາຍບ້ານ. ດຽວນີ້ນະ ເຈົ້າ ບໍ່ບອດບໍ່ໄດ້ເນາະ. ເຈົ້າກົ້ມຜ້າກົ້ມຫົວຢູ່ເນາະ. ແມ່ນ. ບໍ່ຮູ້ວ່າເຈົ້າ ມັນແບບວ່າມັນປິດບັງ ມັນເກີນໄປ ໃນເມື່ອເຈົ້າຊິສະແດງລະຄອນກັນບໍ່ ໃນເມື່ອມັນຊີວິດຈິງ ອ້າຍນ້ອງມັນຕ້ອງຢູ່ນຳກັນ. ສະຫຼຸບເວົ້າງ່າຍໆວ່າ ແມ່ນ. ເປັນຫຍັງທາງທີ່ບ່າວບອດນະ ນີ້ຂ້ອຍບໍ່ໄດ້ຢູ່ນຳເຫດການນຳເດີ ແຕ່ຂ້ອຍຊິສະຫຼຸບ ເປັນຫຍັງເຈົ້າຄືບໍ່ໃຫ້ບ່າວບອດຖ່າຍ ທັງທີ່ບ່າວບອດນີ້ມາຖ່າຍເຈົ້າກ່ອນ ແລ້ວກໍປັ້ນພວກເຈົ້າຕັ້ງແຕ່ຍັງບໍ່ມີກະແສ ຈົນມາເປັນກະແສ ແລະເຈົ້າມີ ເຫັນມີຄົນນຳຮູ້ ມີຜູ້ຊ່ອຍແດ່. ຄືອັນ ອ້າຍກໍຍັງສະເໜີໃຫ້ເຈົ້າຢູ່ເດ້ ມື້ນອນນຳອູ່ໄປລ້າງເຮືອນເຈົ້າເທື່ອ ເຈົ້າຮູ້ບໍ່? ເຈົ້າຍັງຈື່ຄຳເວົ້າເຈົ້າບໍ່? ສະເໝີຕົ້ນສະເໝີປາຍ. ສະເໝີຕົ້ນສະເໝີປາຍ ໄລ່ດີແດ່ ຫ້າມລືມຢູທູບເບີ. ກໍບໍ່ໄດ້ລືມ. ແລ້ວເປັນຫຍັງຄືບໍ່ໃຫ້ບ່າວບອດຖ່າຍ? ເລື່ອງໃຫ້ຖ່າຍ ໃຫ້ຖ່າຍ ທີ່ແບບ ຂ້ອຍຈະເວົ້າຕົງໆເດີ ທີ່ທາງຜູ້ໃຫຍ່ຂ້ອຍນີ້ບໍ່ຢາກໃຫ້ບ່າວບອດຖ່າຍ. ຜູ້ໃຫຍ່ນີ້ຊັງບ່າວບອດ ວ່າຊີ້ຊະ. ແມ່ນ. ຜູ້ໃຫຍ່ທີ່ຊ່ອຍນ້ອງໂອຍນີ້ຊັງເຈົ້າ. ຕົວນີ້ຂ້ອຍຮູ້. ເວົ້າໃຫ້ເຂົ້າໃຈບາດນີ້. ເວົ້າໃນຄລິບຂ້ອຍເລີຍຕົວນີ້. ເວົ້າເຂົ້າໃຈແລ້ວບາດນີ້. ເວົ້າໃນຄລິບລົງໄປແລ້ວກໍນະ. ແລ້ວເພິ່ນບໍ່ໃຫ້ຖ່າຍບາດນີ້ ຂ້ອຍກໍຊິຂັດເພິ່ນເຮັດຫຍັງເນາະ. ແລ້ວເຄີຍບອກລາວຕົງໆແລ້ວບໍ່? ໃນຄລິບແລ້ວເດ້. ບໍ່ ເຄີຍບອກບໍ່ ນ້ອງໂອຍນີ້ເຄີຍບອກເຈົ້າແລ້ວບໍ່? ເຄີຍບອກແບບໃດ? ເຄີຍບອກວ່າຜູ້ໃຫຍ່ບໍ່ໃຫ້ເຈົ້າຖ່າຍ. ຜູ້ໃຫຍ່ຍັງແລ້ວບໍ່ໄດ້. ຫາກະຄັ້ງແລກນີ້ບໍ່ ທີ່ບອກໃຫ້ເຈົ້າຮູ້ນີ້? ນີ້ລະຂ້ອຍຕ້ອງການ. ບາດນີ້ເຈົ້າຍັງຊິຖ່າຍລາວຢູ່ບໍ່? ໂຍ ເພິ່ນບໍ່ໃຫ້ຖ່າຍແລ້ວຊິຖ່າຍເຮັດຫຍັງ? ສິດທິນີ້ມັນເປັນຂອງນ້ອງເພິ່ນ. ແມ່ນ. ຄັນບໍ່ໃຫ້ຖ່າຍ ແຄ່ຢາກໃຫ້ FC ຮູ້ນຳ. ແມ່ນ. ຕອນນີ້ FC ວ່າ ຕະກີ້ບ່າວບອດເຄີຍຖ່າຍ ຕອນນີ້ຄືບໍ່ຖ່າຍ? ນີ້ສາເຫດທີ່ຂ້ອຍ ນ້ອງໂອອະທິບາຍຕໍ່ຂ້ອຍມື້ນັ້ນເນາະ ອະທິບາຍ ຂ້ອຍບໍ່ໃຫ້ເຈົ້າຖ່າຍແລ້ວ ຜູ້ໃຫຍ່ເພິ່ນຫ້າມ ຂ້ອຍຢາກໄດ້ຍິນຊ່ຳນີ້. ໂອ້ ຂ້ອຍກໍເວົ້າແລ້ວ ອັນທີ່ເຈົ້າກໍຈັກແນວໃດ ຂ້ອຍກໍເວົ້າວ່າ ຂ້ອຍບໍ່ໃຫ້ຖ່າຍ ທີ່ເພິ່ນຮ້າຍວ່າເຈົ້າຖ່າຍແລ້ວ ເພິ່ນເວົ້າວ່າເຫັນເຈົ້າແລ້ວ ແບບຍ່າງໄປໂລດ ແບບບໍ່ຕ້ອງ ແລະ ກໍຊິຟັງຄວາມຜູ້ໃຫຍ່ກະ ນ້ອງໂອນີ້ຢ້ານເຮືອນບໍ່ແລ້ວ. ໂດຍ ເວົ້າໃຫ້ເວົ້າຊີ້ຊະ ຂ້ອຍຊິແລະ ໃນຄລິບຂ້ອຍ ຂ້ອຍຢາກຖາມ ຂ້ອຍຢາກຖາມເລື່ອງໜຶ່ງ ແລະເຈົ້າຢາກໃຫ້ນ້ອງເຈົ້ານະໃສ່ຊື່ນຳເຈົ້າຢູ່ບໍ່? ບໍ່ຢາກໃຫ້ໃສ່. ອັນທີ່ເພິ່ນກໍມີຢູ່ແລ້ວ ຊື່ນ້ອງ. ຍ້ອນຫຍັງ? ຍ້ອນພວກກ່ຽວກັນ. ຟັງ ຂ້ອຍຊິຖາມ ຍ້ອນ ຂ້ອຍຄືເຂົາເອງ. ຂ້ອຍຊິຖາມ. ເອົາໄມ້ໄປຕິດໃຫ້ລາວນີ້ ຕິດໃຫ້ເຈົ້າກໍໄດ້ ໃກ້ໆກໍໄດ້ ມັນໄດ້ຍິນກັນຢູ່. ຕິດສາຍຖົງຂ້ອຍກໍໄດ້. ຂ້ອຍມາໃໝ່ ຢ້ານເພິ່ນບໍ່ໄດ້ຍິນ. ຍ້ອນຫຍັງເຈົ້າຄືບໍ່ຢາກໃຫ້ໃສ່ຊື່ນ້ອງເຈົ້າ ທັງທີ່ຜູ້ໃຫຍ່ຊື້ດິນນີ້ເພິ່ນໃຫ້ໃສ່? ນ້ອງບໍ່ຈັກນີ້. ບໍ່ຈັກ ແຕ່ວ່າບໍ່ຢາກໃຫ້ໃສ່ນຳ. ຜູ້ໃຫຍ່ບອກບໍ່? ຜູ້ໃຫຍ່ເຮັດເຮືອນ ຜູ້ໃຫຍ່ເຮັດເຮືອນບໍ່? ບໍ່ ບໍ່. ຮະ? ບໍ່. ເຈົ້າຄືບໍ່ຢາກໃຊ້ຊະ? ລູກພີ່ເຈົ້າບໍ່ບອກ. ຂ້ອຍຊິອະທິບາຍສູ່ຟັງເດີ. ທີ່ດິນຂອງນ້ອງແຕນີ້ມີເບິດ ນ້ອງຕຸກ ນ້ອງຕິກ ນ້ອງມິກ ແຕ ພໍ່. ພໍ່ບໍ່ມີລະຫວາ? ບໍ່ມີພໍ່. ອັນທີ່ຊື່ຂ້ອຍຄືບໍ່ມີ. ເພິ່ນຍັງຊິເອົາເຂົ້າຢູ່ ເຈົ້າເຫັນບໍ່ຄລິບຢູ່ເຮືອນຍານາງມື້ນະ? ເຈົ້າເຫັນບໍ່? ບໍ່ ແຕ່ໃດມາແລ້ວ ທີ່ເພິ່ນ ມັນຄົນລະປະເດັນ ທີ່ເພິ່ນບໍ່ ບໍ່ ເຂົ້າໃຈ. ອະທິບາຍກ່ອນ ອະທິບາຍກ່ອນນີ້. ຫຍັງອີກຢ່າງກໍບໍ່ໄດ້ມີຊື່ຂ້ອຍ. ແຕ່ຂຶ້ນຊື່ເບິດທຸກຄົນ. ເຈົ້າລະຄຽດ ແຕ່ ລະກະດິນ ບໍ່ແມ່ນວ່າຄຽດ ເວົ້າຕົງໆແລ້ວນະ. ບໍ່ແມ່ນວ່າຄຽດ ບໍ່ແມ່ນວ່າຄຽດ ຂ້ອຍບໍ່ແມ່ນຊິຄົນຄຽດຄົນງ່າຍເນາະ. ນ້ອຍໃຈບໍ່? ຮະ? ນ້ອຍໃຈ. ບໍ່ແມ່ນວ່ານ້ອຍໃຈ ອັນທີ່ຊື່ເຂົາກໍມີເບິດແລ້ວ. ລະອະທິບາຍ ທີ່ຂ້ອຍກໍໃຊ້ຊື່ຜູ້ດຽວ ຂ້ອຍກໍໃຜຈະມາຢູ່ກໍຢູ່ໄດ້ ແຕ່ບໍ່ມີຊື່ຄົນອື່ນນະ ມີແຕ່ຊື່ຂ້ອຍຜູ້ດຽວ. ເອົາ ແບບໃຜບໍ່ມາທາງອື່ນນີ້ ຟັງເດີບາດນີ້ ຂ້ອຍກໍບໍ່ໄດ້ຮັບ ຕາງໜ້າຜູ້ໃຫຍ່ເດີພີ່ນ້ອງ ຂ້ອຍຊິອະທິບາຍໃຫ້ລາວຟັງ. ແມ່ນໆໆ ເດີ ແລະມັນເປັນແບບນີ້ນ້ອງ ຂໍເອີ້ນນ້ອງຊະເນາະ ເຈົ້າຈັກປີ? 25. ອໍ ກະອາຍຢູ່ພີ່ນ້ອງ ເວົ້າແບບຊີ້ຊະ ຜູ້ໃຫຍ່ ເປັນເງິນຜູ້ໃຫຍ່ ມັນບໍ່ແມ່ນເງິນເຈົ້ານ້ອງ ແລະຜູ້ໃຫຍ່ເພິ່ນຢາກໃຫ້ໃສ່ຊື່ຮ່ວມກັນ ເຮົາກໍຕ້ອງໄດ້ໃສ່ນຳເພິ່ນ ເຮົານະບໍ່ມີສິດ ຫຼືວ່າມີໃຜສັ່ງການນຳຫຼັງເຈົ້າບໍ່? ບໍ່ ບໍ່. ຄັນບໍ່ແລ້ວແມ່ນໃຫ້ເຂົ້າໃຈໃໝ່ວ່າ ມີຊື່ນ້ອງເຮົານຳ ກໍບໍ່ແມ່ນວ່າເຮົາບໍ່ມີເດ້ ເຮົາກໍມີຊື່ເຮົາຄືກັນ ກໍຢູ່ນຳກັນ ຄືຈະເວົ້າຫັ້ນແຫຼະ ແຕ່ຄັນເຈົ້າວ່າບໍ່ຢາກໃຫ້ໃສ່ນີ້ ບໍ່ໄດ້ ຜິດເພິ່ນແລ້ວເນາະ. ຜິດ ມັນບໍ່ແມ່ນເງິນເຈົ້າ. ອ້າວ ແຕ່ມື້ແລກກໍຄືບໍ່ເວົ້າ ທີ່ແບບວ່າ ມີຊື່ ອັນນີ້ແລ້ວ ຜູ້ນັ້ນ ອັນນີ້ແຫຼະ ມັນຢູ່ກັບຜູ້ຮັບເງິນເພິ່ນມາ ຜູ້ຮັບ ນີ້ ສະແດງວ່າເຈົ້າບໍ່ຮູ້. ບໍ່. ບໍ່ຮູ້ ຜູ້ພາຊື້ດິນນະ ບໍ່ໄດ້ບອກເຈົ້າວ່າຜູ້ໃຫຍ່ໃຫ້ໃສ່ຊື່ນ້ອງນຳ. ນີ້ເບົາລາວມາເລີຍ. ນັ້ນ ເນາະ ຊື່ນະ ມີເທົ່າແຕ່ບ່າວລາວ ຂ້ອຍ ແລ້ວກະ ລາວບໍ່ໄດ້ເວົ້າມາເລີຍບໍ່? ລາວບໍ່ໄດ້ເວົ້າເລີຍບໍ່? ບໍ່ ແລ້ວກະນາງແຕ ແລ້ວກະເມຍບ່າວລາວມາເທົ່ານັ້ນ. ບໍ່ໄດ້ເວົ້າບໍ່ວ່າໃຫ້ໃສ່ຊື່ເດັກນ້ອຍໃສ່ນຳ? ບໍ່ ບໍ່. ໂອ້ ເລື່ອງລາວກະຖືວ່າ ເວົ້າງ່າຍໆວ່າຜູ້ນີ້ກະບໍ່ຮູ້ວ່າຜູ້ໃຫຍ່ເຈົ້າຂອງເງິນທີ່ຊື້ດິນນະ ຢາກໃຫ້ໃສ່ຊື່ນຳ ແລະ ຜູ້ໄປຊື້ ອັນນີ້ຂຶ້ນກັບຜູ້ພາໄປຊື້ເດີ ສະຫຼຸບແລ້ວ. ແຕ່ວ່າໃນໃຈຜູ້ນີ້ກະເປັນໄປໄດ້ຢາກໃສ່ຜູ້ດຽວຊີ້ນະ ລາວຢາກເປັນສ່ວນໂຕ. ແມ່ນ. ເອີ ເຂົ້າໃຈ. ບໍ່ຕ້ອງອະທິບາຍທຳອິດນະເນາະ. ບາງເທື່ອກໍໄດ້ຄອບໄດ້ຄົວມານີ້ຈ້ະ. ອັນນັ້ນເລີຍເດ້ ແລ້ວພໍໄດ້ຄົວມາ ຖືຢູ່ ເຂົ້າໃຈ ແຕ່ໃຫ້ນ້ອງເຂົ້າໃຈເດີບາດນີ້ວ່າ ຜູ້ຊື້ດິນນະ ເພິ່ນຢາກໃຫ້ໃສ່ຊື່ນ້ອງເຈົ້ານຳ ໃຫ້ເຈົ້າເຂົ້າໃຈແບບນີ້. ຄັນວ່າເຈົ້າຢາກໄດ້ຜູ້ດຽວ ມີແຕ່ເຈົ້າກະລົມກັບຜູ້ໃຫຍ່ທີ່ຊ່ອຍເຈົ້າ ໃຫ້ຊື້ດິນໃຫ້ນ້ອງເຈົ້າຕ່າງຫາກ ບາດນີ້ແຍກອອກມາ ເງິນທີ່ຊື້ເດ້ ມັນແກ້ໄຂໄດ້ເດ້. ຜູ້ໃຫຍ່ຜູ້ເຮັດເຮືອນນີ້ບໍ່ມີສ່ວນໃນການຊື້ດິນ. ແມ່ນ. ຫຼັກຖານການລົມກັບບ່າວລາວນີ້ ການຄຸຍກັນວ່າແນວໃດກໍຕ້ອງໃຫ້ໃສ່ຊື່ຜູ້ຍິງ ເດັກນ້ອຍສອງຄົນນັ້ນໃສ່ນຳ ແລະລາວກໍຮັບປາກ ມັນເປັນຫຼັກຖານສຳຄັນເດ້. ຄືເຈົ້າຮັບເງິນມາແລ້ວບໍ່ເຮັດຕາມເວົ້າແຫຼະ ຜິດ. ມັນເປັນຫຼອກລວງກອບໂກຍເອົາເງິນຜູ້ອື່ນເນາະ. ແມ່ນ. ເຈົ້າກໍຊິມີສ່ວນຜິດນຳເດ້ ຈັກໜ້ອຍ. ເອົ້າ ທຳເຮັດເປັນຂະບວນການເດ້. ອັນນີ້ແຫຼະ ແທ້ໄດ໋ນ້ອງເອີຍ. ອັນນີ້ເວົ້າດ້ວຍຄວາມຮັກແພງມາເພື່ອອະທິບາຍໃຫ້ຟັງໃຫ້ເຂົ້າໃຈ ບໍ່ໄດ້ມາຫາເລື່ອງໃຜເນາະ ພຽງແຕ່ວ່າໃຫ້ມັນເຂົ້າໃຈກັນ. ເພາະວ່າສຸດທ້າຍແລ້ວຄົນທີ່ໃສ່ຊື່ນຳກະເປັນນ້ອງເຈົ້າເດ້ ບໍ່ແມ່ນຜູ້ອື່ນ. ຜູ້ອື່ນຍັງວ່າອັນນັ້ນເນາະ ປະມານນີ້ແຫຼະເນາະ. ດຽວຖ້າຟັງຈາກປາກບ່າວລາວນີ້. ເອົາ ຖ້າຟັງຈາກປາກບ່າວລາວ. ເອົາເບິ່ງ ອ້າຍຊິປະກອບສ່ວນເລື່ອງເຮືອນ ເລື່ອງເຮືອນເລື່ອງຊານຂອງນ້ອງແຕ້. ຂ້ອຍຂໍຈົບຄລິບກ່ອນເນາະ ບາດນີ້. ປະມານນີ້ເດີພີ່ນ້ອງ. ຢ່າພາຈົບ ຢ່າພາຈົບ ຂ້ອຍຊິຂໍເວົ້າອະທິບາຍໃນມຸມຂອງຂ້ອຍກ່ອນໜ້ອຍໜຶ່ງ. ຕັ້ງກ່ອນ ຕັ້ງກ່ອນ. ຮະ? ຂ້ອຍຊິຂໍອະທິບາຍ FC ກ່ອນ ຢ້ານ FC ເຂົ້າມາອັນດ່າຂ້ອຍນີ້. ທີ່ມາໃນມື້ນີ້ນະເນາະ ຂ້ອຍບໍ່ໄດ້ມີສ່ວນກ່ຽວຂ້ອງ ກໍຄືທາງອ້າຍສິດເພິ່ນມາຕາງໜ້າຜູ້ໃຫຍ່ເພິ່ນເດີພີ່ນ້ອງເດີ. ຈ້າ ຈ້າ. ເພາະວ່າຂ້ອຍບໍ່ໄດ້ມີສ່ວນກ່ຽວຂ້ອງ ບໍ່ແມ່ນໄດ້ວ່າຂ້ອຍຮື້ຟື້ນເລື່ອງຕ່າງໆມາເວົ້າ. ຜູ້ໃຫຍ່ເພິ່ນຄຸຍກັບອ້າຍສິດ ແລ້ວເພິ່ນມາເອງ ເຮົາມາຮັບຟັງນຳ ສ່ຳນັ້ນ. ເຮົາເວົ້າໃຫ້ເຂົ້າໃຈກັນ. ແມ່ນ. ເວົ້າໃຫ້ເຂົ້າໃຈກັນ ແລ້ວເຮົາລະມາຟັງນຳກັນຊື່ໆດອກ ເພາະວ່າເລື່ອງຂອງເຮົາກັບອ້າຍລາວມັນຈົບແລ້ວເດ້. ບາດນີ້ຂຶ້ນກັບພໍ່ບ້ານເພິ່ນບາດນີ້. ແມ່ນ. ກັບພໍ່ບ້ານກັບຜູ້ໃຫຍ່ແລ້ວບາດນີ້. ຄືຊຸມເຈົ້າກໍເຂົ້າໃຈກັນແລ້ວເນາະ. ແມ່ນ. ເພິ່ນບໍ່ຢາກໃຫ້ຖ່າຍ ເຈົ້າກໍບໍ່ຖ່າຍ. ບໍ່ຖ່າຍ. ເພາະວ່າຖ່າຍໄປແລ້ວຜູ້ໃຫຍ່ຊິບໍ່ຊ່ອຍລາວ. ແມ່ນ. ເຂົ້າໃຈ. ເຮົາກໍເຂົ້າໃຈລາວ. ໃນຄລິບເຮົາຍັງເວົ້າ ຄັນບໍ່ຖ່າຍກໍເຫັນກັນກໍທັກທາຍຮັກແພງກັນຄືເກົ່າ. ແມ່ນ. ພຽງແຕ່ວ່າຖ່າຍບໍ່ໄດ້ ຍ້ອນວ່າ ແມ່ນ ຖ່າຍແລ້ວຜູ້ໃຫຍ່ຊິບໍ່ເຮັດເຮືອນໃຫ້ລາວ. ແມ່ນ. ຜູ້ໃຫຍ່ຊິບໍ່ຊ່ອຍຢູ່ແລ້ວ. ບໍ່ຊ່ອຍແລ້ວ. ອັນນີ້ຂ້ອຍ ແຕ່ຂ້ອຍໄດ້ຍິນມາວ່າ ທັງທີ່ວ່າຜູ້ໃຫຍ່ຜູ້ນີ້ບໍ່ຊ່ອຍ ກໍວ່າມີຜູ້ຊິຊ່ອຍຢູ່ໃດ໋ ແຕ່ທີແລກບໍ່? ກະຢ່າ ຕົວນັ້ນນະ ມັນອັນນັ້ນ ລາວຖືວ່າລາວໃຫ້ຮັກສາຜູ້ໃຫຍ່ຜູ້ນີ້ໄວ້. ເຈົ້າຕ້ອງເຂົ້າໃຈລາວເດີບາດນີ້. ຂ້ອຍເຂົ້າໃຈລາວ. ເຂົ້າໃຈ ຮູ້ເຫດຜົນແລ້ວບາດນີ້ເນາະ. ຮູ້ແລ້ວ. ປະມານນີ້. ແລ້ວເບົາລີວ່າແນວໃດ ຈະມີຫຍັງ? ບໍ່ ເບົາລີຢາກອະທິບາຍໃຫ້ນ້ອງເພິ່ນຟັງ ເລື່ອງບໍ່ໄດ້ເອົາເຂົ້າໃນທີ່ດິນດອນຕອນຫຍ້າໃນເຮືອນຂອງນ້ອງແຕ້ຫັ້ນ ເພາະວ່າຕອນນັ້ນນະ ອ້າຍເພິ່ນບໍ່ທັນໄດ້ມີຕົວຕົນ. ລາວນີ້ບໍ່? ໂດຍ ຍັງເປັນຄົນເລ່ຮ່ອນຢູ່. ຂ້ອຍມີໃບສຳມະໂນຄົວ. ດຽວໆ ຟັງກ່ອນ ຟັງກ່ອນຈັ່ງເວົ້າ. ແລ້ວກັບຜູ້ຫຼັກຜູ້ໃຫຍ່ບໍ່ໄດ້ເວົ້າເຖິງເຈົ້າ ເຂົ້າໃຈບໍ່? ອ້າຍກໍຮັບເງິນເພິ່ນມາຄືກັນ. ຄືວ່າລາວນີ້ຍັງບໍ່ໄດ້ອອກຄລິບ. ໂດຍ ຍັງ. ຜູ້ໃຫຍ່ຍັງບໍ່ຮູ້. ອັນນີ້ເດີ ຂ້ອຍຊິອະທິບາຍໃຫ້ FC ເຂົ້າໃຈໃຫ້ລະອຽດ. ແມ່ນ. ແລ້ວກະເລື່ອງຂອງເລື່ອງໃນດິນຕອນນັ້ນ ເພາະວ່າເດັກນ້ອຍອັນນັ້ນນະ ເຂົາມີຊື່ຕັ້ງແຕ່ດິນເກົ່າ. ໂດຍ ເຂົາມີ